ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຊົມລາຍການຢູ່ໃນຂະນະນີ້. ລາຍການທີ່ທ່ານຊົມຢູ່ໃນຂະນະນີ້ແມ່ນລາຍການເຈາະບັນຫາຊອກຫາທາງອອກ, ຊຶ່ງນຳໂດຍສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ເປັນລາຍການວິຈານຂ່າວປະຈຳອາທິດ ທຸກໆສັບປະດາ ພວກເຮົາຄະນະຈັດທຳຈາກອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ຈະໄດ້ຫາເວລາມາພົບພໍ້ກັບທ່ານຜູ້ຊົມທາງບ້ານຂອງພວກເຮົາອີກເຊັ່ນເຄີຍ. ໃນລາຍການມື້ນີ້ກໍມີສາມສຸພາບບຸລຸດທີ່ເຂົ້າມາຮ່ວມໃນລາຍການມື້ນີ້. ດັ່ງເຄີຍກໍມີທ່ານ ໄມໂກ ແພງດີ ເປັນຮອງປະທານຂອງອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ, ອາໄສຢູ່ເມືອງແຊນດີເອໂກ ລັດຄາລິຟໍເນຍ, ທ່ານ ຈັນສີ ມະນີວັນ ທີ່ປຶກສາອາວຸໂສຂອງອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ, ອາໄສຢູ່ເມືອງຣັອກຄິງແຮມ ລັດນອດຄາໂຣໄລນາ. ບໍ່ເປັນການເສຍເວລາ, ໃຫ້ກຽດແລ້ວກໍຕາມຂ່າວໆ. ທ່ານຜູ້ຕິດຕາມລາຍການພວກເຮົາ, ຂໍເຊີນທ່ານສຸພາບບຸລຸດທັງສອງເດີ, ຂໍເຊີນ. ໂອເຄ ກະກ່ອນອື່ນກະຂໍສະບາຍດີ ນັບຖືຮັກແພງຄະນະບໍລິຫານທີມງານຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ, ກໍມີທ່ານ ວັນລັງ ຄຳສຸກ, ທ່ານ ຈັນສີ ມະນີວັນ ແລ້ວກະຖາມສະບາຍດີສະມາຊິກຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ແລະ ພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການເນາະ. ແລງມື້ນີ້ພວກເຮົາກັບເຂົ້າມາສູ່ລາຍການຄືເກົ່າ ໃນລາຍການເຈາະບັນຫາຊອກຫາທາງອອກເນາະ. ແລງມື້ນີ້ເຮົາກໍຊິມີເລື່ອງລາວຕ່າງໆມາເວົ້າໃຫ້ພໍ່ແມ່ພີ່ນ້ອງຟັງນຳກັນນະ. ເອົາ ຂໍເຊີນທ່ານ ຈັນສີ ຖາມສະບາຍດີພໍ່ແມ່ພີ່ນ້ອງລາວເດີ. ເອົາ. ຂໍຂອບໃຈ. ກ່ອນອື່ນກໍຖາມສະບາຍດີທ່ານ ວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານ ໄມໂກ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ໃນລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງ ລູກຫຼານລາວຢູ່ພາຍໃນປະເທດ ແລະ ຢູ່ທຸກມຸມໂລກນີ້ ທີ່ຮັບຟັງລາຍການຂອງເຈາະບັນຫາຊອກຫາທາງອອກຂອງອົງການພັນທະມິດຂອງພວກເຮົາ. ພວກເຮົາກໍໄດ້ມີເວລາອອກຊອກຂ່າວຊອກນັ້ນມາໃຫ້ພໍ່ແມ່ພີ່ນ້ອງໃຫ້ໄດ້ຮັບຟັງ ເພື່ອເປັນຜົນປະໂຫຍດຂອງປະເທດຊາດ ແລະ ປະຊາຊົນລາວເຮົາເນາະ. ເອົາ ຂໍຂອບໃຈ. ຂອບໃຈນຳພາເນລິສຂອງເຮົາ ຫຼືວ່າທີມງານຂອງພວກເຮົາ ທ່ານໄມໂກ ເພັງດີ ແລະ ທ່ານຈັນສີ. ທ່ານຜູ້ຕິດຕາມລາຍການທີ່ຮັກແພງ ພີ່ນ້ອງລາວໃນ ແລະ ນອກຢູ່ທຸກທົ່ວມຸມໂລກ, ລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ໄດ້ເຄີຍເວົ້າ ແລະ ກໍປະກາດວ່າ ພວກເຮົາຂໍເປັນປາກເປັນສຽງໃຫ້ແກ່ພີ່ນ້ອງປະຊາຊົນລາວຢູ່ໃນປະເທດທີ່ກຳລັງຕໍ່ສູ້ຢູ່ກັບຄວາມທຸກຍາກລຳບາກ ສ້າງຂຶ້ນຈາກພັກ ແລະ ລັດ ຫຼື ພັກປະຊາຊົນປະຕິວັດລາວ ນັບຕັ້ງແຕ່ມື້ເຂົາຂຶ້ນກຳອຳນາດ ວັນທີ 2 ທັນວາ ປີ 1975 ເປັນຕົ້ນມາ ໄດ້ 50 ປີແລ້ວນະ. ພວກເຮົາພະຍາຍາມເວົ້າ ພະຍາຍາມນຳບັນຫາຕ່າງໆທີ່ປະຊາຊົນທາງໃນໄດ້ສົ່ງອອກມາ ວ່າຂໍໃຫ້ເວົ້າໃຫ້ວ່າເປັນຕາງໜ້າໃຫ້ແດ່. ຄັນເວົ້າຂຶ້ນຢູ່ໃນບ້ານກໍມີຄວາມບໍ່ປອດໄພ ຖືກເພັ່ງເລັງຈາກພັກລັດ ຈັບເຂົ້າຄຸກ ແລະ ຫາຍສາບສູນໄປ. ແຕ່ມື້ນີ້ກໍພວກເຮົາກໍມີໜ້າທີ່ເຊັ່ນເດີມ ບໍ່ນອກເໜືອອອກຈາກຜົນປະໂຫຍດຂອງພໍ່ແມ່ພີ່ນ້ອງປະຊາຊົນລາວ ຂອງປະເທດຊາດລາວຂອງພວກເຮົາ. ພວກເຮົາທັງສາມຄົນຈະໃຊ້ເວລາຍົກເອົາຂໍ້ຄວາມຕ່າງໆ ແລະ ການທໍ້ຖອຍຕ່າງໆ ທີ່ເກີດຂຶ້ນຢູ່ໃນ ສປປ ລາວ ພາຍໃນ 50 ປີທີ່ຜ່ານມານີ້ ເພາະວ່າປີນີ້ກໍ 2026 ແລ້ວ ກໍເປັນປີໃໝ່ລະດົບ ວາລະໃໝ່ແລ້ວ. ທາງພາກລັດເພິ່ນກໍພະຍາຍາມຂົນຂວາຍວິ່ງເຕັ້ນທຸກສິ່ງທຸກຢ່າງ ທີ່ຈະແກ້ໜ້າຕົວເອງ ສ້າງຄວາມຊອບທຳໃຫ້ຕົວເອງ. ແຕ່ໃນມື້ນີ້ພວກເຮົາຈະມາເວົ້າເລື່ອງຄວາມຜິດພາດຕ່າງໆທີ່ເກີດຂຶ້ນ ບໍ່ແມ່ນເວົ້າເອົາຄວາມເກົ່າມາເລົ່າ ມາຫາເລື່ອງຜິດກັນ ບໍ່ແມ່ນ, ແຕ່ວ່າຈະເອົາຄວາມເປັນຈິງມາສະເໜີໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຂອງພວກເຮົາໃຫ້ຮູ້ຈັກ ແລະ ຮັບຊາບນຳກັນ. ໂດຍສະເພາະຂ້າພະເຈົ້າຈະຂໍມີຄວາມເຫັນດັ່ງຕໍ່ໄປນີ້. ພັກປະຊາຊົນປະຕິວັດລາວຂຶ້ນກຳອຳນາດ ປະກາດປ່ຽນປະເທດເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975 ໂດຍການປະກາດກໍລົບລ້າງລະບອບປົກຄອງເສລີປະຊາທິປະໄຕ ອະດີດພະລາຊະອານາຈັກລາວ. ເຖິງຕາມປະຫວັດສາດໃນສະຕະວັດທີ 19 ແລ້ວ ລາວໄດ້ລະບຸໄວ້ວ່າ ລາວໄດ້ຮັບເອກະລາດສົມບູນຈາກປະເທດຝຣັ່ງເສດ ໃນວັນທີ 22 ເດືອນອົກໂທເບີ ຫຼື ເດືອນຕຸລາຄົມ ປີ 1953. ແຕ່ວັນສຳຄັນດັ່ງກ່າວທາງປະຫວັດສາດນີ້ ຄະນະປະເທດລາວ, ແນວລາວຮັກຊາດ, ພັກປະຊາຊົນປະຕິວັດລາວ ເຂົາບໍ່ຍອມຮັບຮູ້, ພະຍາຍາມຫາເລື່ອງວ່າເປັນເອກະລາດອັນຈອມປອມ. ພັກປະຊາຊົນປະຕິວັດລາວ ພວກເຂົາຝັກໃຝ່ຢູ່ກັບລະບອບສັງຄົມນິຍົມ ເປັນຈິດໃຈແນວທາງໃນການດຳເນີນນະໂຍບາຍຂະຫຍາຍຕົວ, ຊ່ອຍຂະຫຍາຍຕົວລັດທິສັງຄົມນິຍົມອັນໂຫດຫ້ຽມນີ້ໃນທົ່ວໂລກ. ລະບອບດັ່ງກ່າວນີ້ ກົດຂີ່ຂົ່ມເຫງປະຊາຊົນລາວໃນປະເທດຕ່າງໆ, ໂດຍສະເພາະປະເທດທີ່ວ່າປະກາດສັງຄົມນິຍົມນີ້ ແມ່ນການກົດຂີ່ຂົ່ມເຫງປະຊາຊົນທັງໝົດ. ໃນປັດຈຸບັນນີ້ມີພຽງເຫຼືອຫຼົງເຫຼືອບໍ່ພໍເທົ່າໃດປະເທດ ທີ່ປະກາດໂຕເອງວ່າຍຶດໝັ້ນຍຶດຖືມາກຊິດເລນິນິດ ມີຣັດເຊຍ, ມີຈີນ, ມີຫວຽດນາມ, ມີເກົາຫຼີເໜືອ, ມີຄິວບາ ແລະກໍສຸດທ້າຍກໍລາວເອງ. ແຕ່ໃນມື້ນີ້ນີ້ ພວກເຮົາທັງສາມຈະບໍ່ເວົ້າເລື່ອງຂອງທັງໂລກທັງຫ້າປະເທດທັງຫຼາຍ ຫຼາຍກວ່ານັ້ນລະທີ່ເຂົາລົ້ມເຫຼວມານະ, ແຕ່ພວກເຮົາຈະເວົ້າແຕ່ເລື່ອງທີ່ເກີດຂຶ້ນຢູ່ໃນ ສປປ ລາວ. ສາທາລະນະລັດປະຊາທິປະໄຕປະຊາຊົນລາວ ນັບແຕ່ ເກີດຂຶ້ນ ປະກາດໂຕຂຶ້ນໃນເດືອນທັນວາ 1975. ພັກປະຊາຊົນປະຕິວັດລາວໄດ້ບໍລິຫານປະເທດມາໄດ້ຮວມ 50 ປີແລ້ວ. ມີຫຍັງແດ່ກ້າວໜ້າ, ມີຫຍັງແດ່ຖອຍຫຼັງ? ຂ້າພະເຈົ້າເອງກ້າເວົ້າໄດ້ວ່າ ສິ່ງໃຫຍ່ໆທີ່ເກີດຂຶ້ນນີ້ ຊິເອົາມາເວົ້າແມ່ນສ່ວນໜ້ອຍເດີ, ບໍ່ແມ່ນສ່ວນໃຫຍ່. ຕາມຄຳໂຄສະນາ ຄັນຊິເວົ້າຕົວະຫຼອກປະຊາຊົນຂອງເຂົາ ແມ່ນເຂົາເວົ້າແລ້ວກໍເລົ່າຂຶ້ນກັບໃຈເລີຍ ກັບປາກເລີຍ ຕະຫຼອດເວລາວ່າ ເຂົາຈະນຳສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາ, ຖາວອນ, ເຂົາວ່າໝັ້ນຍືນ ເພິ່ນເວົ້າກໍ ຄຳຂວັນສັ້ນໆທີ່ເຂົາທ່ອງຂຶ້ນໃຈນີ້ກໍ ພັກປະຊາຊົນປະຕິວັດລາວໄດ້ສ້າງຫຍັງຂຶ້ນ ບັນລຸຈິງຈັງ ມີຫຍັງແດ່? ບໍ່ມີຫຍັງໝົດ 50 ປີແລ້ວ. ຜົນສະທ້ອນມີແຕ່ສິ່ງດຽວ, ຜົນສະທ້ອນດ້ານລົບທີ່ເກີດຂຶ້ນ ໄດ້ປາກົດຢ່າງປະຕິເສດບໍ່ໄດ້ ກໍຄື ປະຊາຊົນລາວຍັງຕົກຢູ່ໃນຄວາມທຸກຍາກ ຍິ່ງມື້ຍິ່ງນັບທະວີຂຶ້ນ. ແຕ່ຕອນຂຶ້ນກຳອຳນາດໃໝ່ ເຖິງຈະມີການຝືດເຄືອງໃນການດຳລົງຊີວິດ, ແຕ່ປະຊາຊົນກໍຍັງຫຼົງເຊື່ອ ແລະ ກໍລໍຄອຍວ່າພັກລັດຈະແກ້ໄຂບັນຫາປາກທ້ອງໃຫ້ເຂົາເຈົ້າໄດ້. ເພາະຖ້າລໍໄປປີໜຶ່ງກໍກາຍໄປ, 2 ປີກໍກາຍໄປ, ປີກາຍເປັນເດືອນ, ເດືອນເກີດເປັນມື້, ບໍ່ມີຫຍັງຈະດີຂຶ້ນໄດ້ເລີຍ. ຈາກ 2 ທັນວາ 75 ມາຮອດປັດຈຸບັນນີ້ ວັນ 2025 ແລ້ວ ກໍບໍ່ມີຫຍັງດີຂຶ້ນ. ນີ້ເປັນສິ່ງທີ່ສຳຄັນ ພວກເຮົາທີ່ຢາກຈະເວົ້າ ຈະນຳມາເວົ້າອີກຄັ້ງໜຶ່ງ. ນຳມານີ້ເວົ້ານີ້ ໃຫ້ພັກປະຊາຊົນປະຕິວັດລາວຫັ້ນ ໃຫ້ຮູ້ຈັກ ແລະ ເຂົ້າໃຈຄວາມຜິດພາດຂອງເຂົາ. ໂຄງການພັດທະນາປະເທດ ໂດຍສະເພາະທາງເສດຖະກິດນັ້ນ ແມ່ນມີຄວາມຖົດຖອຍຢ່າງແສນສາຫັດ. ລາວຍັງຕົກເປັນປະເທດດ້ອຍການພັດທະນາຢູ່ໃນບັນຊີຂອງສະຫະປະຊາຊາດ. ປະຊາຊົນລາວທັງໝົດປັດຈຸບັນນີ້ມີ 7 ລ້ານ 7 ແສນຄົນ, 61 ເປີເຊັນອາໄສຢູ່ຊົນນະບົດ, 31 ເປີເຊັນອາໄສຢູ່ຕາມເມືອງໃຫຍ່ໆ. ອັນນີ້ນີ້ບໍ່ແມ່ນສະຖິຕິທີ່ຂ້າພະເຈົ້າຄິດຄົ້ນຂຶ້ນເອງ, ແມ່ນຕາມລາຍງານຂອງສະຫະປະຊາຊາດ. ໂຄງການຮ້ອງວ່າ UN Trade and Development ຢູ່ໃນໂປຣແກຣມຂອງວ່າ Data Hub Empowering Development Through Data and Statistics ໃນປີ 2024 ນີ້ແຫຼະ ທີ່ຜ່ານມານີ້ເພິ່ນໄດ້ຂຽນລົງ. ອັນນີ້ຢາກສະເໜີ ແລະ ຢັ້ງຢືນໃຫ້ທ່ານຜູ້ຊົມຂອງພວກເຮົາໃຫ້ຮູ້ຈັກ ແລະ ເຂົ້າໃຈ. ນັບແຕ່ມື້ຂຶ້ນກຳອຳນາດໃນປີ 1975 ເປັນຕົ້ນມາ, ຜ່ານການໂຄສະນາຊວນເຊື່ອ ພັກລັດຫັ້ນຫາວ່າໂຄສະນາຊວນເຊື່ອປະກາດວ່າລາວຫັ້ນຖືກທຳລາຍດ້ວຍລະເບີດອາເມລິກັນ ໄປຖິ້ມໃນປະເທດພັດທະນາບໍ່ໄດ້. ການນຳຂອງລາວພະຍາຍາມສ້າງຄວາມຊອບທຳໃຫ້ຕົວເອງ. ທຸກຄັ້ງຄາວທີ່ເຂົາມີເວລາໄດ້ຕິດຕໍ່ກັບສາກົນ, ໄດ້ຕິດຕໍ່ກັບສະຫະປະຊາຊາດ, ຕິດຕໍ່ກັບການຈັດຕັ້ງອື່ນໆ, ເຂົາພະຍາຍາມເອົາໜ້າປະຊາຊົນນັ້ນໄປຂາຍ, ແອບອ້າງວ່າປະຊາຊົນລາວຍັງທຸກຍາກຂັດສົນ. ເລີ່ມແຕ່ປີ 1975 ຫາປີ 1986 ຫຼັງຈາກກໍກຳອຳນາດມາໄລຍະໜຶ່ງ, ເສດຖະກິດຂອງລາວຍ່ຳແຍ່ ບໍ່ຂະຫຍາຍຕົວ, ເນື່ອງຈາກພັກປະຊາຊົນປະຕິວັດລາວຫັ້ນແຫຼະ ເຂົານຳເອົາລະບອບສັງຄົມນິຍົມ ມາກຊິດເລນິນິດ ມາໃຊ້ຕັ້ງໃນລະບົບຄຳວ່າສະຫະກອນ ຫຼືວ່າສູນລວມເສດຖະກິດລວມ. ຕໍ່ມາເສດຖະກິດໄປບໍ່ໄດ້ ຕົກຕ່ຳ ສປປ ລາວບໍ່ມີທາງເລືອກ ເພື່ອຢູ່ລອດ ແລະກະສະຖານະການຂອງໂລກໄດ້ປ່ຽນແປງຫຼາຍ ບໍ່ອຳນວຍ. ປະເທດສັງຄົມນິຍົມທັງຫຼາຍ ໂດຍສະເພາະຢູ່ໃນເອີຣົບ ໄດ້ເພພັງ ກາຍມາປ່ຽນແປງໂຕເອງ ມາຮັບເອົາລະບົບຂອງທຶນນິຍົມເຂົ້າໄປປົກຄອງປະເທດຕົນເອງ. ໃນໄລຍະນັ້ນ ໄກສອນ ພົມວິຫານ ບໍ່ມີທາງເລືອກ ຈຶ່ງມີຄວາມຄິດປະຕິຮູບໃໝ່ ໂດຍປະກາດວ່າ ເຮົາຈະຕ້ອງມີຈິນຕະນາການໃໝ່ ແລ້ວກະຈິນຕະນາການໃໝ່ນີ້ ໃນປີ 1986 ຈຶ່ງປະກາດໃຊ້ນຳມາ. ນັບຕັ້ງແຕ່ນັ້ນຕໍ່ມາ ການຊ່ວຍເຫຼືອແບບໃຫ້ລ້າ, ການຊ່ວຍເຫຼືອແບບຢືມເງິນຈາກສະຖາບັນຕ່າງໆຂອງຊາດອື່ນໆ ຂອງຊາດນາຍທຶນທັງຫຼາຍ ສ່ວນຫຼາຍເປັນພັນໆ ເປັນໂກດໆ ໄດ້ຫຼັ່ງໄຫຼເຂົ້າໃນປະເທດລາວ ເພື່ອຊ່ວຍແຜນພັດທະນາສັງຄົມລາວໃຫ້ດີຂຶ້ນ ແລະ ຊ່ວຍໃຫ້ລາວໄດ້ຊ່ອຍຕົວເອງໄດ້. ແຕ່ໜ້າເສຍໃຈ ເງິນງົບປະມານດັ່ງກ່າວ ທີ່ສົ່ງເຂົ້າໄປຫັ້ນ ເອົາໜ້າປະຊາຊົນລາວໄປຂາຍຫັ້ນ ແມ່ນຖືກຍັກຍອກ ແບ່ງປັນກັນກິນໃນວົງການຄະນະຊັ້ນນຳຂັ້ນສຸດຍອດ ໂດຍສະເພາະຄະນະກົມການເມືອງ, ຄະນະລັດຖະບານ, ພະນັກງານຊັ້ນສູງຂອງລັດ ແຕ່ລະດັບສູງເຖິງລະດັບບ້ານ. ເຫດການດັ່ງກ່າວຮ້ອງວ່າເປັນການສໍ້ລາດບັງຫຼວງ, ແຕ່ວ່າພັກລັດຫັ້ນບໍ່ເຄີຍຍອມຮັບຈັກເທື່ອວ່າມີບັນຫາສໍ້ລາດບັງຫຼວງຢູ່ໃນລາວ. ລະບອບດັ່ງກ່າວ ຫຼື ພະຍາດດັ່ງກ່າວນີ້ ແມ່ນມີລະບາດທົ່ວທຸກແຂວງທຸກແຫ່ງ ຢູ່ໃນດິນແດນລາວ. ບັນຫາດັ່ງກ່າວໄດ້ສ້າງຄວາມແຕກຕ່າງກ້ຳເກິ່ງທາງສັງຄົມເກີດຂຶ້ນຢ່າງບໍ່ຮູ້ຕົວ. ສະພາບການທີ່ກ່າວມານີ້ເກີດລະເບີດຂຶ້ນ ໂດຍທີ່ວ່າມີການແກ້ໄຂ, ເພິ່ນພະຍາຍາມ, ເພິ່ນວ່າເພິ່ນແກ້ໄຂ, ແມ່ນສະພາແຫ່ງຊາດລາວ, ຄະນະຜູ້ແທນໄດ້ນຳສະເໜີໃຫ້ແກ້ໄຂ, ແຕ່ຄຳສະເໜີນີ້ແມ່ນຕົກໃສ່ຫູຄະນະນຳທີ່ຫູໜວກ, ບໍ່ຮູ້, ບໍ່ເຫັນ, ບໍ່ຈັກ. ຄຳເວົ້າທີ່ເຂົາໃຊ້ໂຄສະນາໂຈມຕີລະບອບອະດີດພະລາຊະອານາຈັກລາວ ວ່າເປັນລະບອບເນົ່າເໝັນ. ແຕ່ຕາມຫຼັກຖານປາກົດການປັດຈຸບັນນີ້ແລ້ວ ແມ່ນຄະນະພັກລັດ ພັກປະຊາຊົນປະຕິວັດລາວເອງ ກຳລັງກະທຳເອງ 100 ເທື່ອ 1000 ເທື່ອ ຮ້າຍແຮງກວ່າລະບອບເກົ່າ. ນາຍຄູບໍ່ໄດ້ຮັບເງິນເດືອນ, ລັດຖະກອນບໍ່ໄດ້ຮັບເງິນເດືອນ, ທະຫານບໍ່ໄດ້ຮັບເງິນເດືອນ, ລູກສິດນັກສຶກສາປະລະການຮຽນ, ຢາເສບຕິດລະບາດທົ່ວທຸກແຈຂອງສັງຄົມ, ທີ່ດິນທຳມາຫາກິນຖືກຍຶດ, ດິນແດນລາວຖືກແບ່ງແຍກອອກໃຫ້ຕ່າງປະເທດ, ອ້າງວ່າເປັນແຜນພັດທະນາເສດຖະກິດພິເສດ. ຄົນຕ່າງດ້າວລົ້ນເຫຼືອຢູ່ໃນລາວ, ຍາດແຍ່ງວິຊາອາຊີບຄົນທ້ອງຖິ່ນ, ຄົນລາວ. ເສດຖະກິດຂອງຊາດ ຖອດຖອຍ, ຄ່າຄອງຊີບພຸ່ງຕົວຂຶ້ນກາຍ 30 ເປີເຊັນໃນປີ 2024. ດຽວນີ້ລາວຕິດໜີ້ໂລກຢູ່ເຖິງ 10.4 ບິລລຽນເດ້ ໂກດ. ຄັນຊິໄລ່ທຽບແລ້ວແມ່ນກາຍເກີນ 100 ເປີເຊັນຂອງຜົນຜະລິດຂອງຊາດທັງໝົດແຕ່ລະປີ. ໃນຈຳນວນເງິນດັ່ງກ່າວນີ້ ສ່ວນໃຫຍ່ແມ່ນເງິນຕິດໜີ້ຈີນ ເຖິງ 6,000 ລ້ານໂດລາ. ຢືມມາຫຍັງ? ອ້າງວ່າມາສ້າງທາງລົດໄຟຄວາມໄວສູງທີ່ສຳເລັດລົງໄປ ທີ່ເພິ່ນອ້າງນັກອ້າງໜາວ່າສ້າງເສດຖະກິດໃຫ້ລາວ. ໜ້າທີ່ທີ່ຈ່າຍເງິນຫັ້ນນະ ຂີ້ດອກທີ່ຢືມເງິນມານີ້ ຕາມສະຖິຕິຂອງ IMF ຂອງສະຫະປະຊາຊາດອີກ ແຕ່ປີ 2026 ຫາປີ 2029 ນະ ແຕ່ລະປີຄ່າຂີ້ດອກຊື່ໆ 1,300 ລ້ານໂດລາ. ນີ້ເປັນພຽງຂໍ້ມູນທາງເສດຖະກິດເລັກນ້ອຍ ທີ່ປະຊາຊົນລາວສ່ວນໃຫຍ່ຍັງບໍ່ຮູ້ບໍ່ເຫັນ ບໍ່ຮູ້ຈັກລາຍລະອຽດ. ເງິນຢືມຈຳນວນດັ່ງກ່າວທີ່ເວົ້າມານີ້ ແລະ ທີ່ກຳລັງກໍ່ສ້າງພິດທາງເສດຖະກິດເດ້ ສ້າງຄວາມທຸກຈົນໃຫ້ແກ່ສັງຄົມ ຫຼື ໃຫ້ແກ່ປະຊາກອນລາວ ປະເທດລາວ ປະຊາຊົນລາວ. ສ່ວນຜູ້ທີ່ມີສິດກຳອຳນາດໃນປະເທດ ຍິ່ງສວຍໂອກາດຕັກຕວງເອົາຜົນປະໂຫຍດ ສ້າງຄວາມລ່ຳລວຍໃຫ້ຕົວເອງພ້ອມດ້ວຍພັກພວກ ຢູ່ຢ່າງຫຼູຫຼາ ໂດຍບໍ່ຄິດເຖິງຊີວິດການເປັນຢູ່ ຄວາມລຳແຄ້ນຂອງປະຊາຊົນລາວຂັ້ນລ່າງ ຊຶ່ງເປັນເຈົ້າຂອງປະເທດໂດຍແທ້ຈິງ. ອັນທີ່ເວົ້າມານີ້ມັນກະບໍ່ໄດ້ໝົດ ແຕ່ວ່າຂໍໂຈະໄວ້ອາທິດນີ້ ອາທິດໜ້າຊິນຳມາໃໝ່ ເພາະວ່າພວກເຮົາຊິໄດ້ວິຈານໂຄງການ 5 ປີຂອງເພິ່ນ ແຕ່ລະເທື່ອ ແຕ່ລະເທື່ອທີ່ເພິ່ນພັດທະນາປະເທດມານີ້ ເພິ່ນປະກາດວ່າໂຄງການ 5 ປີນີ້ ປະກາດມາໄດ້ 10 ເທື່ອແລ້ວ. 5 ປີຕໍ່ໄປນີ້ 26 ຫາ 30 ມັນຊິເປັນຈັ່ງໃດ? ພວກເຮົາຈະມາເຜີຍແຜ່ໃຫ້ຮູ້ຈັກ. ກໍຂໍຂອບໃຈ ແຕ່ວ່າຕາມການລາຍງານຂອງນັກເສດຖະສາດຂອງໂລກ ທີ່ໄດ້ຂຽນລົງໃນໜັງສືພິມ ຕີພິມລົງໜັງສືພິມ ເຂົາຮ້ອງວ່າ International Finance ເປັນ Economy Magazine ຕີພິມໃໝ່ໆນີ້ ເດືອນຕຸລາຄົມ ເດືອນ October 2025 ທີ່ຜ່ານມານີ້ ບອກວ່າ ລາວຕົກຢູ່ໃນກັບດັກຮ້າຍແຮງຂອງໜີ້ສິນຈີນທີ່ໄດ້ສ້າງຂຶ້ນ. ຂໍຂອບໃຈ. ຂ້າພະເຈົ້າຈະນຳເອົາຂ່າວລາຍລະອຽດຕ່າງໆມານຳສະເໜີຕໍ່ໄປ. ແຕ່ວ່າມື້ນີ້ຫັ້ນ ກໍຢາກເປີດໂອກາດໃຫ້ panelist ຂອງພວກເຮົາ ເພື່ອຄວາມ ໃນການເຮັດວຽກ ແລ້ວກໍເອົາຂ່າວນີ້ອອກມາສະເໜີນີ້ ໃຫ້ມີຄວາມຄິດຄວາມເຫັນຮ່ວມເຊັ່ນດຽວກັນ. ຂໍເຊີນທ່ານໄມໂກ ເພັງດີ ແລະກໍທ່ານຈັນສີເດີ ຂໍເຊີນ. ໂອເຄ ຂໍຂອບໃຈທ່ານວັນລັງເນາະ. ແລງມື້ນີ້ເຮົາຈະມາສົນທະນາເນາະ ອັນສຳຄັນທີ່ສຸດ ເຮົາຢາກແນໃສ່ເລື່ອງການສ້າງເສດຖະກິດຊະ ການສ້າງ ພັດທະນາເສດຖະກິດພື້ນຖານຂອງ ສປປ ລາວ ນີ້ວ່າເປັນແນວໃດເນາະ. ຜ່ານມາ 50 ປີ ເຮົາກໍເບິ່ງແລ້ວ ແມ່ນຜົນກະທົບມັນລະ ຜົນກະທົບ ຜົນເສຍຫາຍນີ້ມັນຫຼາຍກວ່າຜົນໄດ້ເນາະ. ພໍ່ແມ່ພີ່ນ້ອງລາວກໍຊິເຂົ້າໃຈສະພາບຕົວຈິງແລ້ວ ເພິ່ນເຮັດທຸກໆດ້ານນີ້ ເຮົາເຫັນກໍວ່າມັນມີຜົນກະທົບ ຜົນເສຍຫາຍຫຼາຍທີ່ສຸດເນາະ ພໍ່ແມ່ພີ່ນ້ອງ. ເວົ້າແຕ່ອັນງ່າຍໆຜ່ານມາເນາະ ເພິ່ນກໍເລີ່ມມາໃໝ່ໆ ເພິ່ນກໍມາເລື່ອງອັນຕັດໄມ້ທຳລາຍປ່າຂາຍນີ້ລະ ຂາຍໄມ້ ເຮົາກໍເຫັນລະ ບໍ່ເຫັນໄດ້ອີ່ຫຍັງ ໄມ້ກໍຈົນເບິດທົ່ວປະເທດ. ຕາມການສຳຫຼວດເພິ່ນມີແຕ່ຍັງ 30 ເປີເຊັນເນາະ ເພິ່ນກໍເວົ້າ ເຮົາກໍເຫັນແລ້ວ. ຕໍ່ມາກໍມາເວົ້າເລື່ອງການສ້າງເຂື່ອນ ການສ້າງເຂື່ອນ ຜົນໄດ້ຜົນເສຍກໍແນວໃດ ເຮົາກໍເຫັນແລ້ວເນາະ ອັນໃຫຍ່ໆ ທີ່ວ່າຜົນກະທົບເສຍຫາຍຂອງປະຊາຊົນລາວ. ຕົວຢ່າງເຊປຽນ ເຊນ້ຳປຽນ ເຊນ້ຳນ້ອຍ ກໍຍັງຕິດໜີ້ຢູ່ນີ້ບໍ່ແລ້ວ. ເງິນທີ່ວ່າເຂົາເຈົ້າປະກັນໄພ ເຂົາເຈົ້າຊ່ອຍໄປແລ້ວ ກໍຍັງຕິດໜີ້ຢູ່. ການເບີກຈ່າຍກໍຍັງບໍ່ຖືກຕ້ອງຢູ່ ກໍຍັງມີບັນຫາຢູ່. ມັນແລ້ວເຮົາກໍຕໍ່ມາ ກໍເພິ່ນກໍມາອັນສ້າງ ອັນນ່າ ມີຫຍັງ ອັນນ່າ ທາງລົດໄຟລາວຈີນ ອັນນີ້ລະ ເຮົາກໍເຫັນມີບັນຫາຢູ່ ເຫັນບໍ່? ເລື່ອງກໍຕິດໜີ້ ການໃຊ້ຈ່າຍ ການທົດແທນທຶນທີ່ດິນບໍ ທົດແທນຄ່າເສຍຫາຍບໍ ກໍຍັງມີບັນຫາຢູ່ ກໍຍັງບໍ່ແລ້ວເນາະ. ແລ້ວກໍເຫັນໜີ້ເພີ່ມຂຶ້ນ. ອັນນີ້ເຮົາເຫັນບອກວ່າ ບັນຫານັ້ນຫຼາຍຢູ່. ແລ້ວກໍມາເວົ້າເລື່ອງການສຳປະທານ, ສຳປະທານນີ້ ພັກລັດເພິ່ນກໍໃຫ້ຫຼາຍທີ່ສຸດກໍແມ່ນວ່າໃຫ້ນາຍທຶນຈີນນັ້ນລະ ມາເຮັດສຳປະທານຕ່າງໆ ຊິເຮັດສວນກ້ວຍບໍ ຢາງພາລາບໍ ຫຼືອື່ນໆນັ້ນ ເຮົາກໍເຫັນບັນຫາ. ບັດສຸດທ້າຍມາກໍຜົນກະທົບກັບເລື່ອງເຄມີຫັ້ນລະ ມີບັນຫາ ກໍແກ້ໄຂບໍ່ຕົກ ຈົນຮອດເຈົ້າຂອງດຽວນີ້. ແລ້ວເຮົາກໍມາເຫັນອີກ ເວົ້າເລື່ອງອັນນ່າ ມີຫຍັງ ເລື່ອງສັງຄົມລາວຄືກັນ ເລື່ອງຢາບ້າບໍ ການຄ້າມະນຸດບໍ ກໍເຫັນຫຼາຍຢູ່ ກໍຍັງແກ້ບໍ່ຕົກ ກໍຍັງມີບັນຫາຢູ່. ແລ້ວເຮົາກໍເຫັນເພິ່ນສັບປ່ຽນຜູ້ນຳພາ ກໍເຮົາກໍເຫັນສັບປ່ຽນກັນເລື້ອຍໆ ແຕ່ກໍບໍ່ເຫັນຫຍັງດີຂຶ້ນ ພໍ່ແມ່ພີ່ນ້ອງລາວ. ນີ້ລະ ພໍ່ແມ່ພີ່ນ້ອງລາວກໍຊິເຫັນຕົວຈິງໝົດແລ້ວວ່າ ໃນໄລຍະຜ່ານມາ 50 ປີ ຜົນໄດ້ຜົນເສຍ ເສດຖະກິດນີ້ບໍ່ມີຫຍັງດີຂຶ້ນ ມີແຕ່ວ່າຊິຕົກໄປໜ້າຊັກໄຊ້. ເງິນກີບກໍຕົກຕ່ຳ ແຕ່ມື້ຕົກຕ່ຳ ແລ້ວກະເລື່ອງສິນຄ້າ ລາຄາສິນຄ້າກໍນັບມື້ສູງ ຄ່າຄອງຊີບ ເລື່ອງປາກເລື່ອງທ້ອງກໍມີບັນຫາ ກໍບໍ່ແກ້ໄຂຫຍັງ ບໍ່ຕົກ ພໍ່ແມ່ພີ່ນ້ອງ. ບັດນີ້ເຮົາມາເຫັນເພິ່ນອັນໃໝ່ໆນີ້ ເພິ່ນກໍມີການເລືອກເອົາອັນນ່າ ຄະນະກົມການເມືອງຕ່າງໆຫັ້ນ ເຮົາກໍເຫັນແລ້ວ ກໍມາເບິ່ງແລ້ວ ເຮົາກໍເຫັນແຕ່ພວກໜ້າເກົ່າຫັ້ນລະ ທີ່ບໍລິຫານຂຶ້ນມາຢູ່ໃນຄະນະລັດຖະບານ ເອົາກັນມາອີກ. ແລ້ວເພິ່ນກໍມີໂຄງການວ່າຊິສ້າງສາພັດທະນາແຜນການ 5 ປີ ວ່າເປັນແນວໃດ ເຮົາກໍຖ້າເບິ່ງ. ແລ້ວເພິ່ນກໍຊິພະຍາຍາມເວົ້າວ່າຊິໃຫ້ ສປປ ລາວນີ້ ອອກຈາກດ້ອຍພັດທະນາ ມາເປັນກຳລັງພັດທະນາ. ເຮົາກໍເບິ່ງຢູ່ ເຮົາກໍໄດ້ຍິນນຳກັນວ່າ ເຮົາກໍບໍ່ເຫັນວ່າເພິ່ນເອົາເງື່ອນໄຂອັນໃດຊິມາເວົ້າວ່າພັດທະນາເນາະ. ວ່າເລື່ອງການພັດທະນານີ້ ມັນແມ່ນເລື່ອງການສ້າງສາການຜະລິດ ຈະເຮັດໃຫ້ອັນນ່າ ໃນຄົນປະເທດມີວຽກເຮັດງານທຳ ມີອັນລາຍໄດ້ທີ່ດີຂຶ້ນ. ເຮົາກໍບໍ່ເຫັນອັນໃດທີ່ວ່າຊິສ້າງລາຍໄດ້ໃຫ້ແກ່ປະຊາຊົນລາວເດ້ ພໍ່ແມ່ພີ່ນ້ອງ. ແລ້ວອັນນີ້ເຮົາກໍເບິ່ງໄປວ່າມັນຊິເປັນໄດ້ບໍ່ ຫຼືວ່າແນວໃດ. ຜ່ານມາເພິ່ນກໍເລື່ອນໄປເລື້ອຍໆລະ. ເຮົາກໍບໍ່ຮູ້ຈັກວ່າຊິເລື່ອນໄປອີກບໍ່ ຫຼືແນວໃດ ເຮົາກໍເບິ່ງໄປ. ນີ້ລະ ພໍ່ແມ່ພີ່ນ້ອງ. ບັດນີ້ເຮົາມາເວົ້າເລື່ອງອັນເຫດການອັນໃຫຍ່ໆນີ້ຊະ ຫາຜ່ານມາຫວ່າງນີ້ລະ ຫວ່າງເດືອນແລ້ວນີ້ລະ ຈົນມາຮອດປັດຈຸບັນນີ້ ກໍແມ່ນເວົ້າເລື່ອງອັນນີ້ລະ ການຂຸດຄົ້ນບໍ່ແຮ່. ແລ້ວບັນຫາຂຸດຄົ້ນບໍ່ແຮ່ນີ້ ກໍແມ່ນເວົ້າເລື່ອງການຂຸດຄົ້ນບໍ່ໂປຕາສ ຢູ່ເຂດອັນນ່າ ເມືອງໄຊທານີ ບ້ານອັນໂຮງມັ່ງ ເມືອງໄຊທານີ ອັນນີ້ເຂດບ້ານຂ້າພະເຈົ້າລະ ຂ້າພະເຈົ້າຮູ້ດີ. ເຫັນບໍ່? ອັນນີ້ໃຜກໍເຫັນເບິດແລ້ວ ດິນເກືອນ ເຫັນບໍ່? ທັບອັນນ່າ ປະຊາຊົນກໍເສຍຫາຍໄປ ຈົນນ້ຳຂອງດຽວນີ້ກໍຫາຍສາບສູນ ເອົາຄືນມາບໍ່ໄດ້ ຫຼືວ່າຊິຊອກຫາຊາກສົບກໍເຮັດບໍ່ໄດ້. ເຮົາກໍເຫັນນຳກັນ ພໍ່ແມ່ພີ່ນ້ອງ. ອັນນີ້ເຮົາເຫັນມັນຜົນເສຍຫາຍແຕະຕ້ອງໄປເບິດທຸກສິ່ງທຸກຢ່າງ ເຮັດອັນໃດກໍມີບັນຫາເບິດ. ຄັນມີບັນຫາຫຼາຍ ຜົນກະທົບຫຼາຍ ກໍສະແດງວ່າເຈົ້າບໍ່ເກັ່ງ. ເວົ້າງ່າຍໆ ເວົ້າພາສາລາວນີ້ ເຈົ້າບໍ່ເກັ່ງ ແຕ່ຫັ້ນຢາກເຮັດ ແຕ່ຫັ້ນຢາກເຮັດ. ແລ້ວກະຄັນຖ້າວ່າເຈົ້າບໍ່ເກັ່ງ ເຈົ້າເບິດແລ້ວເບາະ ວິທີຊອກຫາທາງອອກ ຫາເອົາຄົນເກັ່ງມາເຮັດ. ຢາກວ່າຈັ່ງຊັ້ນ ຫາເອົາຄົນເກັ່ງມາເຮັດແນວໃດ ຜົນກະທົບ ຜົນເສຍຫາຍໃຫ້ມັນນ້ອຍ ມັນຕ່ຳລົງ ພໍ່ແມ່ພີ່ນ້ອງ. ອັນນີ້ເຮັດ ຄັນວ່າເນັງອັນໃດຊິສ້າງອັນນັ້ນ ມີບັນຫາໄປເບິດ. ຄັນມີບັນຫາແລ້ວກໍ ອັນໃຫຍ່ໆແລ້ວກໍສະແດງເຈົ້າບໍ່ເກັ່ງ. ການສ້າງສາພັດທະນາຄືກັນ ດຽວນີ້ສ້າງຫົນທາງ ເຮົາກໍເຫັນແລ້ວ ແຕ່ຕຳບົນໃດບໍ່ໄດ້ດີ ໃຫ້ເອກະຊົນເຮັດ ເອກະຊົນເຮັດແລ້ວກໍເປັນທຶນຂອງເອກະຊົນຫັ້ນແຫຼ້ວ. ແລ້ວບັດສຸດທ້າຍ ບັດເປັນມາແລ້ວກໍມາເກັບເອົາເງິນນຳປະຊາຊົນຜູ້ທ່ຽວນີ້ ຜູ້ໃຊ້ຫົນທາງນີ້. ອັນນີ້ມັນບໍ່ແມ່ນວ່າສ້າງສາພັດທະນາ ອັນນັ້ນມັນປ່ອຍໃຫ້ນາຍທຶນເຮັດ ໃຫ້ຄົນອື່ນເຮັດ. ບັດເບິ່ງແລ້ວນີ້ ພັກລັດຮັບຜິດຊອບອີ່ຫຍັງ? ພັກລັດຊ່ອຍອັນໃດ? ບໍ່ມີ ພໍ່ແມ່ພີ່ນ້ອງ. ບັດນີ້ເຮົາມາເບິ່ງປະເທດທີ່ເຂົາຈະເລີນນີ້ ເລື່ອງຫົນທາງນີ້ນະ ບ່ອນໃດບ່ອນໜຶ່ງນະ ຕ້ອງແມ່ນລັດຖະບານເປັນຜູ້ຮັບຜິດຊອບ. ພື້ນຖານຊີວິດການເປັນຢູ່ ແມ່ນເລື່ອງຫົນທາງນີ້ແຫຼະ ການຫົນທາງນີ້ແຫຼະ. ແລ້ວກໍຕໍ່ມາເຫັນບໍ່ ຟືນໄຟ ນ້ຳປະປາຕ່າງໆນີ້ ແມ່ນລັດຖະບານເບິດ ກຳຮັບຜິດຊອບເດ້. ອັນນີ້ບໍ່ເຮັດອີ່ຫຍັງເບິດ ປ່ອຍໃຫ້ແຕ່ເອກະຊົນເຮັດເບິດ. ອັນນີ້ມັນບໍ່ແມ່ນວ່າ ອັນນ່າ ສ້າງສາພັດທະນາ ຜູ້ໃດກໍຊິເຮັດໄດ້. ອັນນີ້ປ່ອຍໃຫ້ແຕ່ຄົນອື່ນເຮັດ ວ່າຈັ່ງຊັ້ນ. ບັດນີ້ແຫຼະ ບັດມີບັນຫາມາແລ້ວ ເຫັນບໍ່? ບັດນີ້ປະຊາຊົນລາວຮ້ອງໂຄໂຄສະກະ ຄ່າໄຟຟ້າແພງ ຄ່າແພງ ນ້ຳປະປາແພງ ແພງແລ້ວ ພັກລັດ ບໍ່ແມ່ນຂອງພັກລັດ ຂອງເອກະຊົນເຮັດ ເຂົາເຈົ້າກໍຂຶ້ນລາຄາຕາມສະພາບຄ່າຄອງຊີບຕົວຈິງຢູ່ ມັນຢູ່ຫັ້ນ. ພັກລັດເຮັດອັນໃດ ຄຸ້ມຄອງອັນໃດ ບໍລິຫານອັນໃດ ບໍ່ມີ ມີແຕ່ປ່ອຍໃຫ້ເອກະຊົນເຮັດ. ນີ້ລະ ພໍ່ແມ່ຫຼຽວຄືນຫຼັງເດີ ພໍ່ແມ່ພີ່ນ້ອງ. ແລ້ວເຮົາກໍປຽບທຽບທີ່ຕ່າງປະເທດເດ້ ຜູ້ອື່ນເຂົາເຮັດປະເທດທີ່ເຂົາຈະເລີນແທ້ ເຂົາໄປແທ້ ແມ່ນລັດຖະບານບໍ່ເຮັດ ສະແດງວ່າລັດຖະບານນີ້ບໍ່ສົນໃຈ ຫຼືລັດຖະບານນີ້ບໍ່ມີຄວາມສາມາດ ບໍ່ຮູ້ຈັກເຮັດ. ຢາກໃຫ້ວ່າຈັ່ງຊັ້ນເດ້ ເຮົາຕ້ອງປຽບທຽບ ພໍ່ແມ່ພີ່ນ້ອງ ບໍ່ແມ່ນຊິເຊີຍມັງຢູ່. ດຽວນີ້ນີ້ ທຸກສິ່ງທຸກຢ່າງມັນ ໂລກເຮົາມັນພັດທະນາໄປຫຼາຍແລ້ວ. ເພິ່ນກໍເຮັດສ້າງສາພັດທະນາມາ 50 ປີແລ້ວ. ເຮົານີ້ເວົ້າໄດ້ແລ້ວ. ຄັນວ່າເພິ່ນເຮັດໄດ້ເຮັດເກັ່ງນີ້ ເພິ່ນກໍເຫັນຜົນອອກມາແລ້ວ. ອັນນີ້ນີ້ເຮົາບໍ່ເຫັນອີ່ຫຍັງດີຂຶ້ນ. ນີ້ລະ ມັນຕ້ອງໄດ້ເວົ້າເດ້ ພໍ່ແມ່ພີ່ນ້ອງ. ຄັນເຮົາບໍ່ເວົ້າ ເພິ່ນບໍ່ມີການປ່ຽນແປງ ເຮັດແນວໃດຊິໃຫ້ມັນດີຂຶ້ນ ຄືອັນ ດີຂຶ້ນກວ່າເກົ່າ? ຊິເຮັດໄວແບບນີ້ບໍ່ຢູ່ຕະຫຼອດ? ຢາກວ່າຈັ່ງຊັ້ນ ໜ້າເຫັນໃຈພໍ່ແມ່ພີ່ນ້ອງລາວ. ຜົນກະທົບ ຜົນເສຍຫາຍນີ້ແມ່ນປະຊາຊົນລາວເດ້ ຜູ້ຢູ່ໃນ ຜູ້ດຳລົງຊີວິດຢູ່ນັ້ນອີກ. ບັນຫາດຽວນີ້ນະ ໃຜກໍເຫັນລະ ເລື່ອງຫົນທາງ ຮ້ອງໂຄໂກສະກະ ເຫັນບໍ່? ເຮົາກໍເຫັນອັນນ່າ ມີຫຍັງເຂດທ່າແຂກ ທີ່ວ່າຄລິບອອກມາໃໝ່ໆນີ້ ຂີ້ຝຸ່ນ. ດຽວນີ້ມັນກໍເລີ່ມທີ່ເຂົ້າອັນນ່າ ຍາມແລ້ງແລ້ວ ຂີ້ຝຸ່ນໃຫຍ່ກຸ້ມ ເຮົາເຫັນຢູ່ ຈົນນັ້ນນະ ຊາວບ້ານມາອອກປະທ້ວງ ຊອກໄມ້ບໍ ຊອກອັນແນວອຸປະສັກ ເອົາມາຂວາງຫົນທາງໄວ້ ບໍ່ໃຫ້ລົດທ່ຽວ ບໍ່ໃຫ້ລົດໄປ. ອັນນັ້ນລະ ມັນເຂົາເຈົ້າປະທ້ວງເດ້ ເຂົາເຈົ້າເຄີຍອັນນັ້ນ ເວົ້າສະເໜີຫຼາຍເທື່ອ ແລະ ຕໍ່ຂັ້ນເທິງ ຕໍ່ອັນນ່າ ກົມອັນນ່າ ໂຍທາທິການໃນເຂດນັ້ນ ແຕ່ກໍບໍ່ຫົວຊາ ບໍ່ເຮັດ ບໍ່ມີຜູ້ໃດແກ້ໄຂ. ປະຊາຊົນບັດສຸດທ້າຍນີ້ແຫຼະ ເຂົາເຈົ້າກໍເຮັດແບບນັ້ນແຫຼະ ຊອກຫາໄດ້ມາອັນມາກີດກັ້ນ ບໍ່ໃຫ້ລົດໄປແລ້ວ. ຢາກໃຫ້ພາກລັດຄິດເບິ່ງ ປະຊາຊົນເຮັດໄປມັນບໍ່ແມ່ນຜິດ ເພາະວ່າເຂົາເບິດທາງເພິ່ງແລ້ວ ເຂົາຈຶ່ງວ່າເຮັດ. ເພິ່ນຊິກະເສີຍມັງຢູ່ ບໍ່ເຫັນວ່າແກ້ໄຂອັນໃດ. ຄັນຖ້າເພິ່ນມີທາງອອກ ເພິ່ນກໍຕ້ອງເຮັດ. ມັນບໍ່ແມ່ນພັດທະນາເດ້ ອັນນີ້ ພໍ່ແມ່ພີ່ນ້ອງ. ລັດຖະບານພາກລັດໄວ້ໃຫ້ຫຍັງ? ລັດຖະບານເສີຍມັງຢູ່. ລັດຖະບານຕ້ອງຊ່ອຍ ຕ້ອງແກ້ໄຂ ຊ່ອຍປະຊາຊົນ. ຊັ້ນຊິມີວ່າລັດຖະບານໄວ້ເຮັດຫຍັງ ພໍ່ແມ່ພີ່ນ້ອງ? ອັນນີ້ມັນເລື່ອງຈິງເດ້. ຕ່າງປະເທດເຂົາເບິ່ງແມ່ນຂອງເຂົາເຮັດ ແມ່ນລັດຖະບານເປັນຜູ້ຮັບຜິດຊອບເຮັດ. ບັດນີ້ເຮົາມາເບິ່ງອີກວ່າແຜນການ 5 ປີເນາະ ເພິ່ນຊິເຮັດໄປຕໍ່ໄປ. ແລ້ວເຮົາກໍເຫັນອັນໃໝ່ໆແປກໆມານີ້ ຫວ່າງເດືອນສອງເດືອນນີ້ ກໍຄືວ່າເພິ່ນມີການພົວພັນກັບຕ່າງປະເທດ ຝ່າຍອັນເສລີປະຊາທິປະໄຕແດ່ ອາດຈະເປັນຍີ່ປຸ່ນບໍ ເກົາຫຼີໃຕ້ບໍ ຫຼືວ່າ EU ບໍ ອັນນັ້ນ ດຶງພວກສາຍນີ້ເຂົ້າໄປວ່າຊິ ເຮົາກໍເບິ່ງຢູ່ ເພິ່ນກໍຊິເຂົ້າໃຈຕິບໍ ຜ່ານມາ 50 ປີ ເຂົ້າຂ້າງຝ່າຍພວກເສລີ ພວກອັນສັງຄົມນິຍົມເພິ່ນນີ້ ມັນບໍ່ໄດ້ເລື່ອງ ມັນບໍ່ໄປ ຫັນໜ້າເອົາເຂົ້າໄປຫາຝ່າຍໂລກເສລີປະຊາທິປະໄຕນີ້ ພວກເຮົາກໍເບິ່ງຢູ່. ອັນນີ້ແຫຼະ ມັນຕ້ອງປ່ຽນຍຸດທະວິທີ ຢາກວ່າຈັ່ງຊັ້ນ. ພວກເຈົ້າຊິເອົາແຕ່ເວົ້າເລື່ອງແຕ່ການເມືອງແບບເກົ່າໆຄືກັນ ມັນບໍ່ໄດ້ແລ້ວ. ຕົວຢ່າງແມ້ ຄືເບິ່ງຫວຽດນາມຫັ້ນ ຕົວຢ່າງ ເຂົາເຈົ້າກໍຖືວ່າແຕ່ກີ້ກໍມີສັດຕູບັກຫຼາຍ ເຂົາເຈົ້າເອົາສັດຕູມາເປັນມິດຮ່ວມມືໃນການສ້າງສາພັດທະນາ. ມັນເວົ້າເລື່ອງຜົນປະໂຫຍດ ຜົນໄດ້ໃຫ້ແກ່ປະເທດຊາດ ໃຫ້ແກ່ປະຊາຊົນເຮົາເອງ. ມັນຢູ່ຫັ້ນ ພໍ່ແມ່ພີ່ນ້ອງ ກໍຂຶ້ນເລື່ອງການນຳຫັ້ນແຫຼະ ການນຳພາແຫຼະ ຂອງພາກລັດ. ຢາກວ່າຈັ່ງຊັ້ນ ເພິ່ນຊິໃຊ້ວິທີແນວໃດກໍສຸດແລ້ວແຕ່ເພິ່ນ. ເພິ່ນກໍວ່າເພິ່ນສະຫຼາດສ່ອງໃສຢູ່ເດ້. ຄັນສະຫຼາດສ່ອງໃສແລ້ວກໍເຮັດໃຫ້ມັນດີ ໃຫ້ໄດ້ປະຊາຊົນລາວໄດ້ຊົມເຊີຍໄດ້ຍ້ອງແມ້ ພໍ່ແມ່ພີ່ນ້ອງ. ເຂົາປະຊາຊົນລາວລະຊົມເຊີຍ ຊົມເຊີຍ ແຕ່ຕົວຈິງເຈົ້າເຮັດບໍ່ໄດ້. ມັນຕົງກັນຂ້າມເດ້ ພໍ່ແມ່ພີ່ນ້ອງ. ກໍຄືແບບອັນ ຂ້າພະເຈົ້າກໍເຄີຍເວົ້າລະ ອັນນ່າ ອະດີດຂອງທ່ານອັນນ່າ ອັນນັ້ນມີຫຍັງ ທ່ານອັນນ່າ ວັນຄຳຫັ້ນເວົ້າ ເພິ່ນເວົ້າຕົວຈິງແທ້. ມີແຕ່ຊົມເຊີຍ ຊົມເຊີຍກັນລະ ຈັ່ງໃດເຮົາຕາຍບໍ່ຮູ້ເມື່ອ ເຮົາບໍ່ເວົ້າຄວາມຈິງ ເຫັນບໍ່? ເພິ່ນກໍເວົ້າຄວາມຊື່ເດ້. ເພິ່ນເວົ້າຄວາມຈິງ ກໍຖືກປົດອອກຊ້ຳ. ເອົາໄປເອົາມາ ຜູ້ໃດເວົ້າແຕະຕ້ອງໜ້ອຍໜຶ່ງ ປົດອອກເບິດ. ບໍ່ໄດ້ດົນເດ້ ພໍ່ແມ່ພີ່ນ້ອງ ເຮົາຫຼຽວຂຶ້ນຫຼັງເດ້ ພວກ ສສຊ ສສ ຢູ່ໃນອັນນັ້ນສະພາຄືກັນ ຖືກປົດເບິດ. ຜູ້ໃດເວົ້າຄວາມຈິງນີ້ນະ ເວົ້າຄວາມຈິງແລ້ວມັນໄປແຕະຕ້ອງເພິ່ນນີ້ ເຂົາກໍເວົ້າຄວາມຈິງ. ທ່ານວັນຄຳເພິ່ນກໍເວົ້າວ່າ ຄັນເຮົາບໍ່ເວົ້າຄວາມຈິງນີ້ ຈັ່ງໃດເຮົາຕາຍລະ ເພິ່ນກໍເວົ້າຊີ້ ແມ່ນຄວາມຈິງອີ່ຫຼີເດ້ ເພາະວ່າເຮົາຈະແກ້ບັນຫາບໍ່ຖືກຈຸດ ເພິ່ນກໍເວົ້າ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ນີ້ລະ ເພິ່ນກໍວ່າພັກນຳພາປະຊາຊົນເປັນເຈົ້າ ພັກນຳພາ ນຳພາແນວໃດອັນນັ້ນ ເຮົາຕ້ອງເວົ້າ. ນີ້ລະ ຄືອົງການພວກເຮົານີ້ລະ ອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ ເຮົາກໍເປັນຕົວແທນປາກສຽງຂອງປະຊາຊົນ. ເພາະວ່າປະຊາຊົນລາວຢູ່ໃດ ເວົ້າຫຍັງບໍ່ໄດ້ ອັນໃດເວົ້າບໍ່ເຂົ້າອັນນັ້ນນະໂຍບາຍຂອງເພິ່ນນີ້ແມ່ນບໍ່ໄດ້. ນັ້ນລະ ລະບົບຜະເດັດການ ພໍ່ແມ່ພີ່ນ້ອງ ມັນບໍ່ມີການປ່ຽນແປງ ມັນບໍ່ມີຫຍັງ ການຫຍັງດີເບິດ ເພາະວ່າໝູ່ເວົ້າບໍ່ຮັບຮູ້ຄວາມແຕກຕ່າງແນວຄິດຂອງໝູ່ຢູ່ຫັ້ນ. ບັດນັ້ນເພິ່ນກໍວ່າ ເພິ່ນກໍຮຽກຮ້ອງໃຫ້ຄືພວກລາວນອກນີ້ໄປຮັກສາພັດທະນານຳ ເຂົາເຈົ້າກໍບໍ່ໄປແຫຼະ ເພາະວ່າການເມືອງແນວຄິດມັນຕ່າງກັນ. ຄັນເຮົາໄປສະເໜີແນວອັນຕ່າງໆນີ້ ກໍວ່າເຮົາຕ້ານແລ້ວ ເຂົາກໍບໍ່ໄປຄືກັນ ພໍ່ແມ່ພີ່ນ້ອງ. ນີ້ລະບັນຫາມັນຢູ່ບ່ອນຫັ້ນ ມັນກໍແມ່ນເລື່ອງການເມືອງຫັ້ນແຫຼະ ການເມືອງຫັ້ນແຫຼະ ພໍ່ແມ່ພີ່ນ້ອງ. ຂ້າພະເຈົ້າກໍເຄີຍເວົ້າເຄີຍວ່າຢູ່ ການເມືອງດີ ເຫັນບໍ່ ເສດຖະກິດດີ ອະນາຄົດກໍດີ ເຫັນບໍ່ ມັນໄປນຳກັນໝົດ ພໍ່ແມ່ພີ່ນ້ອງ. ນີ້ລະ ການເມືອງລາວບໍລິຫານມາພາຍໃຕ້ອັນພັກນຳພາປະຊາຊົນເປັນເຈົ້າຂອງ ສປປ ລາວນີ້ 50 ປີແລ້ວ ມັນກໍໄດ້ຢູ່ຊັ້ນນັ້ນລະ. ເບິ່ງບັດນີ້ຕໍ່ໄປ ປີ 2026 ນີ້ ມັນຊິເປັນແນວໃດ? ເພິ່ນກໍວ່າຊິມີການອັນນ່າ ປ່ຽນແປງອັນຍິ່ງໃຫຍ່ ເພິ່ນວ່າ ປ່ຽນແປງທີ່ນຳຄະນະນຳຢູ່ ແຕ່ວ່າບໍ່ປ່ຽນແປງໃນດ້ານລະບົບສ້າງສາພັດທະນາເສດຖະກິດ ມັນກໍຄືເກົ່າເບິດ ພໍ່ແມ່ພີ່ນ້ອງ. ຢາກໃຫ້ວ່າແນວນັ້ນ ນີ້ພວກເຮົາ ເຮົາເບິ່ງມານານແລ້ວວ່າ ສປປ ລາວຈະພັດທະນາໄປແບບໃດ ບໍລິຫານເປັນແບບໃດ. ຢາກໃຫ້ວ່າຈັ່ງຊັ້ນ ເຮົາເຫັນ ບໍ່ເຫັນຫຍັງກ້າວໜ້າເດ້. ຕາບໃດບໍ່ມີປ່ຽນຍຸດທະວິທີໃໝ່ ບໍ່ປ່ຽນລະບົບໃໝ່ນີ້ ມັນສ້າງສາພັດທະນາບໍ່ໄປ ເພາະວ່າມັນບໍ່ມີພວກທີ່ວ່າມີຄວາມຮູ້ຄວາມສາມາດ ອັນແນວດີໆເກັ່ງໆນີ້ ເຂົາກໍບໍ່ເຂົ້າມາໃກ້ ເພາະວ່າເຂົາສະເໜີອັນໃດມັນບໍ່ເຂົ້າແນວທາງຂອງພັກລັດ ແລະແມ່ນແລ້ວຊາດເທົ່ານັ້ນ. ນີ້ແຫຼະມັນບໍ່ໄປ ມັນບໍ່ຈະເລີນ ມັນບໍ່ໄປ ພໍ່ແມ່ພີ່ນ້ອງລາວ. ອັນນີ້ແຫຼະເຮົາຈຶ່ງບອກວ່າໃຫ້ມີການປ່ຽນແປງ. ປ່ຽນແປງແນວໃດ? ປ່ຽນແປງດ້ານແນວຄິດແລ້ວ ແນວຄິດການເມືອງນີ້ ປ່ຽນອັນໃໝ່ເບິດ. ເລື່ອງລະບົບການສ້າງພັດທະນານີ້ ມັນກໍໄປເລື່ອງແນວຄິດການເມືອງນີ້ແຫຼະ ຄົນເຮົາເຮັດນີ້ແຫຼະ. ຢາກວ່າຈັ່ງຊັ້ນ ນີ້ລະ ອັນລະບອບເພິ່ນເຮັດມານີ້ 50 ປີແລ້ວ. ຂ້າພະເຈົ້າບອກວ່າ ອັນນີ້ມັນບໍ່ໄປ ມັນບໍ່ເດີນແລ້ວ ລະບົບນີ້ ມັນໄດ້ສ່ຳນັ້ນ ມັນມີການປ່ຽນແປງເບິດ. ນີ້ນະ ໃນໂລກນີ້ຄືກັນ ສະພາບໂລກດຽວນີ້ກໍມັນມີການປ່ຽນແປງຫຼາຍທີ່ສຸດ ພໍ່ແມ່ພີ່ນ້ອງ. ເຂົາເຈົ້າເໜັງຕີງຫຼາຍ ເຮົາເບິ່ງແມ້ ເປັນແບບໃດ ສະພາບອາເມລິກາກໍແບບໃດ ສະພາບຂອງການໂລກແບບໃດ ສະພາບຂອງອັນນ່າ ພວກຢູໂຣບ EU ເປັນແບບໃດ ເຂົາເຈົ້າກໍບໍ່ຢຸດລະ ມີການປ່ຽນແປງເບິດ. ເຮັດວິທີແນວໃດ ເຂົາຈະສ້າງສາພັດທະນາໃຫ້ມັນດີຂຶ້ນກວ່າເກົ່າເດ້. ແບບນີ້ບໍ່ໄປ ມັນບໍ່ເດີນລະ ເຂົາເຈົ້າກໍປ່ຽນແນວໃໝ່ເບິດ. ມັນຂຶ້ນກັບຜູ້ນຳ ພໍ່ແມ່ພີ່ນ້ອງ. ເຮົາຊິເອົາມາຖືແຕ່ອັນກົດເກນອັນຕາຍໂຕນີ້ ມັນຫຼາຍອັນນ່າສະຕະວັດແລ້ວ ມັນບໍ່ໄປ. ເລື່ອງເສດຖະກິດມັນສຳຄັນທີ່ສຸດ. ຕາບໃດຜູ້ນຳນີ້ນະ ບໍ່ມີຄວາມສາມາດ ຫຼືບໍ່ມີຄວາມສະຫຼາດ ຫຼືວ່າເຮັດແນວໃດຕາມສະພາບຕົວຈິງທີ່ປະຊາຊົນຕ້ອງການຢູ່ນັ້ນ ບໍ່ເຮັດໄປຕາມນັ້ນ ມັນຈະບໍ່ໄປ. ການສ້າງສາພັດທະນາຄືກັນ ມັນກໍເປັນແນວນັ້ນຢູ່. ເຮົາເບິ່ງແລ້ວ ເຮົາບໍ່ເຫັນເພິ່ນເຮັດວ່າຫຍັງດີຂຶ້ນເດ້. ນີ້ແຫຼະ ເຮົາຢາກເຮົາເອົາມາເວົ້າມາວ່າ ຄັນວ່າທຸກສິ່ງທຸກຢ່າງນີ້ ຄັນເຈົ້າເຮັດບໍ່ໄດ້ກໍບໍ່ໃຫ້ເຮັດ. ຜູ້ໃດມີຄວາມສາມາດ ຜູ້ໃດເອົາເຂົາເຈົ້າມາເຮັດ ມັນກໍແບບເກົ່າຢູ່ຫັ້ນ. ແມ່ນສຳຄັນເລື່ອງເສດຖະກິດແຫຼະ. ພວກເຈົ້າຊິເວົ້າການເມືອງປານໃດກໍຢ່າ ຄັນຖ້າວ່າເສດຖະກິດເຈົ້າ ທ່ານໄມໂກ້ຕົກໄປບໍ່? ສົງໄສເປັນນຳອິນເຕີເນັດເພິ່ນ. ນະ ຂໍໂທດຫຼາຍໆ ທ່ານຈັນສີເດ້ ມີຫຍັງບໍ່? ຈົນກວ່າທ່ານໄມໂກ້ ເພັງດີ ຈະກັບຄືນມາ. ກໍຂໍຂອບໃຈທ່ານວັນລັງ ແລະ ທ່ານໄມໂກ້ເວົ້າມາເລື່ອງການປົກຄອງຂອງລັດທິເພິ່ນນຳພາມາເປັນເວລາ 50 ກວ່າປີຜ່ານມາແລ້ວ ມັນເປັນແນວໃດ? ພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ພວກເຮົາເວົ້າເພື່ອປະຊາຊົນລາວ ເພື່ອປະເທດລາວຂອງພວກເຮົາເດີ ບໍ່ແມ່ນວ່າເຮົາຊິໄປໂຈມຕີພັກໃດພັກໜຶ່ງ ຫຼືວ່າລະບອບຄອມມິວນິດມັນບໍ່ດີ. ຖ້າລະບອບຄອມມິວນິດປະຕິບັດດີຕໍ່ປະຊາຊົນ ມັນກໍດີຄືກັນ. ບໍ່ແມ່ນວ່າລະບອບມັນບໍ່ດີ ມັນເປັນນຳຜູ້ນຳຫັ້ນທີ່ວ່າມັນບໍ່ດີ. ຖ້າວ່າຜູ້ນຳທີ່ດີ ສ້າງສາພັດທະນາປະເທດຊາດບ້ານເມືອງ ໃຫ້ເພິ່ນເຮັດມານີ້ກໍເປັນເວລາ 50 ກວ່າປີຜ່ານມາແລ້ວ. ການສ້າງສາພັດທະນາຕ່າງໆ ສາພັດທະນາ ເຮັດເຂື່ອນນ້ຳເງິມ ເຂື່ອນໃດຕ່າງໆ ເຂື່ອນໄຟຟ້າຕ່າງໆຫັ້ນ ແລ້ວກໍຂຸດບໍ່ແຮ່ ແງ່ບໍ່ເງິນບໍ່ຄຳ ແລ້ວກໍຂາຍທີ່ດິນທີ່ດອນໃຫ້ຕ່າງຊາດມາຫັ້ນ ກໍເປັນຫຼາຍແລ້ວ ກໍເພິ່ນບໍ່ເຫັນວ່າ ສ້າງສາພັດທະນາປະເທດຊາດອີ່ຫຍັງໃຫ້ປະຊາຊົນລາວ ປະເທດລາວຫັ້ນ. ແຕ່ວ່າກະຢາກເວົ້າຂໍເພີ່ມວ່າ ທ່ານວັນລັງວ່າ ປະຊາຊົນຫວຽດນາມ ໂອ້ ປະຊາຊົນລາວຫັ້ນ ມີ 7 ລ້ານ 7 ນັ້ນ ແມ່ນຄົນລາວແທ້ບໍ່ ຫຼືວ່າຄົນອັນຫວຽດນາມ ຄົນເຈັກມາ? ອັນນີ້ໃຫ້ພີ່ນ້ອງລາວຢູ່ພາຍໃນປະເທດຕິດຕາມເບິ່ງແດ່ວ່າແມ່ນຄົນລາວເຮົາແທ້ບໍ່ 100% ບໍ່ ຫຼື ແຕ່ພວກລາວນອກນີ້ບໍ່ເຊື່ອວ່າແມ່ນຄົນລາວ ເພາະວ່າຄົນເຈັກ ຄົນແກ້ວເຂົ້າມາຢູ່ອັນນັ້ນ ປະເທດລາວ ໄດ້ສັນຊາດລາວ ເປັນລາວໝົດ. ເພາະວ່າມັນເປັນຫຍັງຄ່ອຍເປັນນັ້ນ? ມັນກໍເປັນນຳຄະນະພັກລັດ ແລ້ວເອົາມາດຶງເຂົາເຂົ້າມາ ຕົວຢ່າງ ແກ້ວເຂົ້າມາ ເຈັກເຂົ້າມາໃນປະເທດລາວ ມາເປັນນາຍທຶນບໍ ເປັນຜູ້ຄ້າຜູ້ຂາຍຫຍັງ ເປັນສັນຊາດລາວທັງນັ້ນ ລ້ວນແລ້ວແຕ່ລາວ ມາເປັນສັນຊາດລາວ. ອັນນີ້ມັນເຮັດຫຍັງມັນກໍເປັນຂອງຕ່າງຊາດໝົດ ມັນບໍ່ແມ່ນເປັນຂອງລາວ. ຕົວຢ່າງນະ ຂຸດບໍ່ແຮ່ ແງ່ບໍ່ເງິນບໍ່ຄຳ ແລ້ວກໍສ້າງຖະໜົນຫົນທາງ. ປັດຈຸບັນນີ້ກໍຍັງວ່າ ທາງໂຕໃດສຳຄັນນັ້ນ ເອົາໄປໃຫ້ນາຍທຶນສຳປະທານ ເກັບຄ່າທາງຄ່າຫຍັງມານີ້ ແລ້ວພໍ່ແມ່ພີ່ນ້ອງປະຊາຊົນຢູ່ໃນເຂດນັ້ນ ມັນກໍໄປມາກໍຕ້ອງໄດ້ຈ່າຍຄ່າທາງຄ່າຫຍັງ ມັນກໍເດືອດຮ້ອນຄືກັນ ເພາະວ່າປະຊາຊົນລາວຫັ້ນ ຫາວຽກເງິນເຮັດງານທຳ ປັດຈຸບັນນີ້ກໍຍັງຍາກຢູ່ແລ້ວ. ຖ້າເຮັດມາແລ້ວ ເງິນກໍລາຄາຖືກໆ ໄປຊື້ຂອງຊື້ຫຍັງກໍສ້າງສາພັດທະນາຢູ່ໃນປະເທດນີ້ ກໍການປູກຝັງຫຍັງ ມັນກໍບໍ່ໄດ້ມີເຫດມີຜົນຫຍັງພໍປານໃດ. ມັນກໍຍ້ອນຫຍັງ? ຍ້ອນຜູ້ນຳປະເທດຊາດບໍ່ໃຫ້ຄວາມກະຈ່າງແຈ້ງຕໍ່ອັນປະຊາຊົນ ທີ່ວ່າສ້າງສາພັດທະນາ ເຮັດຮົ້ວເຮັດສວນ ເຮັດກິດຈະການຕ່າງໆ. ຄັນຖ້າເຮັດແລ້ວແລ້ວ ຊິເອົາໄປຂາຍໃສ ກໍບໍ່ມີ. ຄັນເຮັດແລ້ວ ແລ້ວເຂົາຈະເອົາໄປຖິ້ມຊື່ໆ ເຂົາເຈົ້າກໍບໍ່ເຮັດຄືກັນ. ຕົວຢ່າງເນາະ ຄືການຮ່ຳຮຽນ ການສຶກສາຕ່າງໆຫັ້ນ ເຂົາເຈົ້າໄປສຶກສາໄປມາແລ້ວ ມີຄວາມຮູ້ຄວາມສະຫຼາດມາ ແທນທີ່ຈະເອົາເຂົ້າເຮັດອັນລັດຖະເປັນນຳຄະນະພັກລັດ ແຕ່ວ່າຖ້າບໍ່ແມ່ນພີ່ນ້ອງ ຫຼືວ່າສາຍເຄືອຍາດຂອງພັກຂອງລັດນີ້ ຂອງປະຕິວັດເພິ່ນຫັ້ນ ມັນກໍບໍ່ໄດ້ຄືເກົ່າ. ຄືຕົວຢ່າງເພິ່ນປະຊຸມຕັ້ງລັດຖະບານ ຫຼືວ່າດັດແປງການຈັດຕັ້ງເລືອກຕັ້ງຜູ້ນຳໃໝ່ນີ້ ແປວ່າໄດ້ຄົນໃໝ່ ມັນກໍ ນ້ຳມັນກໍເກົ່າຢູ່ຫັ້ນໃດ ໄດ້ແກ້ວອັນໃໝ່ມາກໍນ້ຳອັນເກົ່າໄປຖອກໃສ່ແກ້ວໃໝ່ ມັນກໍ ກິ່ນມັນກໍຄືກັນ ລົດມັນກໍຄືກັນ. ເຫັນວ່າເຮັດຈັ່ງໃດປະເທດຊາດມັນຈະຈະເລີນຮຸ່ງເຮືອງ? ອັນນີ້ຕົວຢ່າງ ແລ້ວກໍຕະກຸນໃດ ຕະກຸນໃດໃຫຍ່ໆຫັ້ນກໍຍາດແຍ່ງແຊງອຳນາດກັນມາ. ຖ້າວ່າພະຜູ້ນຳທີ່ດີ ຕ້ອງເບິ່ງວ່າປະຊາຊົນເຮົາເປັນແນວໃດ ເປັນແນວໃດ. ໂດຍສົມມຸດວ່າໄດ້ຄືປະເທດບ້ານໃກ້ຄຽງ ຕົວຢ່າງປະເທດໄທເນາະ ຄັນວ່າເຈົ້າສ້າງສາພັດທະນາໄດ້ ແລ້ວກໍລ້ຽງຄົນເຖົ້າຄົນແກ່ ຄົນເສຍອົງຄະ ອັນນີ້ແຕ່ທະຫານອອກຜ່ານເສິກມາ ແລ້ວກໍໄປກິນເງິນເບ້ຍບຳນານ ກໍຍັງບໍ່ໄດ້ກິນຊ້ຳ ແລະ ຫາເລາະຂໍທານຢູ່. ອັນນີ້ມັນກໍຊາວໂລກເຂົາເຈົ້າກໍຮູ້ ຄືຕົວຢ່າງ ແລ້ວກໍຢືມເງິນຢືມຄຳ ຢືມນັ້ນມາສ້າງສາພັດທະນາປະເທດ ແຕ່ເພິ່ນບໍ່ເຮັດ ແຕ່ເພິ່ນເອົາໄດ້ມາແລ້ວກໍມາແບ່ງສັນປັນສ່ວນກັນກິນໃນພັກໃນລັດຂອງເຂົາເຈົ້າ. ອັນນີ້ມັນກໍບໍ່ວ່າແຕ່ການປົກຄອງມານີ້ ໃນ 50 ປີຜ່ານມາແລ້ວ ເຮັດຫຍັງມັນກໍບໍ່ມີນັ້ນ. ຖ້າວ່າພັກລັດຍັງບໍ່ມີການປ່ຽນແປງ ຖ້າວ່າເຮັດຄືຈັ່ງຄືປະເທດຫວຽດນາມ ເຂົາເຈົ້າກັບສະຫະລັດອາເມລິການີ້ກໍເປັນສັດຕູນຳເບີໜຶ່ງກັນ. ສຸດທ້າຍມາຫວຽດນາມມັນອ່ອນຕົວອ່ອນນັ້ນມາ ແລ້ວເຂົ້າຫາອາເມລິກາ. ຫຼັງຈາກນັ້ນແລ້ວ ການຄ້າຕ່າງໆ ຫຼັງຈາກປະເທດໄທເຂົານັ້ນມາແລ້ວກໍ ຫຼືວ່າເອົາຈາກຈີນມາ ເຂົາກໍດຶງບໍລິສັດຕ່າງໆຫັ້ນມາລົງທຶນຢູ່ຫວຽດນາມ. ປັດຈຸບັນນີ້ຫວຽດນາມເປັນແນວໃດ? ແຕ່ວ່າຫວຽດນາມຫັ້ນເປັນພໍ່ຂອງລາວຫັ້ນ ລາວຫັ້ນຄືບໍ່ຮຽນນຳເຂົາແດ່? ຄັນວ່າມັນເປັນພີ່ເປັນນ້ອງ ເປັນອັນເຂົາເມັດຫັກຜັກເສັ້ນໜຶ່ງ ກໍໄດ້ແບ່ງໄດ້ປັນກັນກິນ ຄືບໍ່ເຫັນເອົາຕົວຢ່າງຄືເຂົາເຈົ້າ? ເຂົາເຈົ້າເອົາຕົວລອດ ແລະ ປະເທດຊາດບ້ານເມືອງຂອງເຂົາເຈົ້າຈະເລີນຮຸ່ງເຮືອງ ປະຊາຊົນເຂົາເຈົ້າກໍໄດ້ຢູ່ກິນດີກິນນັ້ນ ແລະ ກໍການສຶກສາເຂົາເຈົ້າກໍໄປໄກແລະຫຼາຍແລ້ວ. ບໍ່ແມ່ນວ່າຊິ ໃຫ້ຖົດຖອຍນ້ອຍຕົວຢູ່ຄືອັນປະເທດລາວປັດຈຸບັນນີ້ ແລ້ວກະຖະໜົນຫົນທາງ ຕົວຢ່າງເນາະ ຄືເຊໂປນ ໄປຂຸດບໍ່ແຮ່ ບໍ່ຄຳມາໝົດແລ້ວ ກໍປາຖະໜົນຫົນທາງໄວ້ໃຫ້ປະຊາຊົນ ຄວາມລຳບາກຂອງປະຊາຊົນມັນກໍໄດ້ຮັບຢູ່ ເຂົາເຈົ້າກໍຮ້ອງທຸກຮ້ອງຫຍັງມາ ຄວນວ່າຈະດັດແປງແນວໃດ. ນີ້ມັນກໍເປັນເວລາດົນນານມາແລ້ວ ທີ່ວ່າເຮັດພັກລັດປົກຄອງມານີ້ ຄວນ ຖ້າວ່າມັນບໍ່ມີ ພັກລັດບໍ່ມີຄວາມສາມາດເຮັດ ກໍປ່ຽນແປງ ຫຼືວ່າຍົກອັນນັ້ນໃຫ້ປະຊາຊົນ ໃຫ້ປະຊາຊົນດັດແປງກັນ ຫຼືພວກຄົນລາວກໍບໍ່ແມ່ນບໍ່ມີຄວາມຮູ້ ຄົນລາວກໍມີຄວາມຮູ້ຄວາມສາມາດຢູ່ ແຕ່ວ່າບໍ່ມີໂອກາດຈະເຮັດ. ຖ້າວ່າພັກລັດຫັ້ນປະປ່ອຍແລ້ວວ່າເຮັດບໍ່ໄດ້ລະ ໃຫ້ປ່ຽນແປງອຳນາດການປົກຄອງ ຫຼືວ່າປ່ຽນລະບອບໃໝ່ ຈັດຕັ້ງ ເລືອກຕັ້ງຄະນະການປົກຄອງໃໝ່ ເຮົາລອງເບິ່ງດູວ່າໃຜຊິໄດ້ ໃຜຊິບໍ່ໄດ້. ຄັນວ່າເສລີປະຊາທິປະໄຕນີ້ບໍ່ດີ ພວກທ່ານເບິ່ງວ່າໂຈມຕີແຕ່ອາເມລິກາ ບາດນີ້ອາເມລິກາຕັດວີຊາລາວກັບອາເມລິກາ ລາວກໍຕັດວີຊາອາເມລິກາບໍ່ໃຫ້ເຂົ້າລາວ ເພາະວ່າພວກລາວຢູ່ນອກນີ້ກໍແປວ່າ ໂອ້ ເປັນຫ່ວງເປັນໃຍອັນພໍ່ແມ່ພີ່ນ້ອງລາວຢູ່ພາຍໃນພຸ້ນແລ້ວ ແຕ່ວ່າເຂົາເຈົ້າກໍດີໃຈຊ້ຳ ບໍ່ໄດ້ເອົາເງິນໄປຈ່າຍໃຫ້ປະເທດລາວ ເຂົາເຈົ້າຈ່າຍຢູ່ພີ້ກໍ ມັນກໍບໍ່ມີບັນຫາ ເພາະເຂົາເຈົ້າກໍວິດທຸກວິດຍາກແລ້ວ ມັນຍັງແຕ່ພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດແຫຼະ ທີ່ວ່າຢາກໃຫ້ລູກໆຫຼານໆຢູ່ທາງຕ່າງປະເທດນີ້ ເມືອທ່ຽວ ເມືອນັ້ນ ສ້າງເຮືອນສ້າງຊານ. ຄວາມຈິງແລ້ວກໍພວກລາວນອກ ພວກຕ່າງປະເທດຢູ່ປະເທດທີສາມນີ້ ເຂົາເຈົ້າເມືອລາວຫັ້ນ ບໍ່ແມ່ນເຂົາເຈົ້າເມືອລາວ ໄປເມືອປຸກເຮືອນປຸກຊານ ໄປທ່ຽວໄປຫຍັງກໍຈ່າຍເງິນໃຫ້ປະເທດລາວ. ອັນນີ້ມັນກໍເປັນການດີ ໃຫ້ມັນຕົວຢ່າງຄືຄົນຫວຽດນາມ ເຂົາເຈົ້າກໍວ່າຫວຽດນາມກັບອາເມລິການີ້ ເຂົາເຈົ້າ ຫວຽດນາມພົ້ນທະເລ ເຂົາຢາກເມືອຫວຽດນາມໄປຍາມໃດໄປກໍໄດ້. ອັນນີ້ລາວນີ້ເມືອກັບ ເມືອບໍ່ດີ ເວົ້າບໍ່ດີກໍເອົາຈັບໄປຂ້າ ມັນກໍມີຫຼາຍແລ້ວ ພໍ່ແມ່ພີ່ນ້ອງ. ບໍ່ແມ່ນວ່າລາວນອກນີ້ບໍ່ຮູ້ບໍ່ເຫັນ ເມືອແລ້ວກໍເປັນຜູ້ຖືກຢາເບື່ອຢາຫຍັງມາຕາຍຢູ່ກາງທາງ ຫຼືວ່າມາຕາຍຢູ່ອາເມລິການີ້ກໍຫຼາຍຄົນຢູ່. ອັນນີ້ຂ້າພະເຈົ້າເຫັນແລ້ວ ຢາກເຕືອນພໍ່ແມ່ພີ່ນ້ອງ ຫຼືວ່າເພື່ອນມິດສະຫາຍລາວນອກນີ້ແຫຼະ ເມືອປະເທດລາວຫັ້ນໃຫ້ລະວັງຕົວ ເພາະວ່າມັນກໍເປັນເວລາດົນນານແລ້ວ ພວກເຮົາເວົ້າມານີ້ ເພື່ອເຕືອນພີ່ນ້ອງລາວເຮົານີ້ແຫຼະ ໝົດທຸກຜູ້ທຸກຄົນ ແລ້ວກໍລາວພວກເຮົາກໍຕ້ອງຮັກກັນ ບໍ່ແມ່ນວ່າເຮົາເຫັນເວົ້າບໍ່ດີ ຫຼືວ່າແມ່ນຫຍັງ ມັນກໍມີຄວາມຜິດພາດກັນແຕ່ລະຄົນລະຄົນ. ຖ້າວ່າຄວາມຜິດພາດຫຍັງກໍຕ້ອງຕັກເຕືອນກັນ ຫຼືວ່າຟັງກັນວ່າ ບໍ່ແມ່ນວ່າຊິມາດ່າແນວນັ້ນແນວນີ້ ແຕ່ວ່າຄວາມບໍ່ດີຫັ້ນມັນກໍສ້າງ ເຂົາເຈົ້າເວົ້າຄວາມບໍ່ດີໃຫ້ໝູ່ ໝູ່ກໍເວົ້າຄວາມບໍ່ດີໃຫ້ເຈົ້າຄືກັນແຫຼະ. ອັນນີ້ເຮົາບໍ່ຄວນເວົ້າກັນແລ້ວເນາະ. ເອົາ ຂໍຂອບໃຈ. ໄມໂກເດ້ ມີຫຍັງບໍ່ຢາກເພີ່ມເຕີມ? ເພາະວ່າຖືກອັນນ່າ ມີອິນເຕີເນັດດຣອບໄປ ຢາກເພີ່ມນະ ຂໍເຊີນເດີ. ເອົາ ຢາກເພີ່ມເນາະ ມັນກະມີໃນໄລຍະໜຶ່ງເນາະ ມັນມີເລື່ອງບັນຫາເລື່ອງອິນເຕີເນັດແດ່ ກະຊິຂໍເພີ່ມອັບເດດເນາະ. ຂ້າພະເຈົ້າຢາກເວົ້າແນວນີ້ເນາະ ກ່ຽວກັບເລື່ອງທີ່ວ່າ ອັນນີ້ຊະ ເອົາມາເວົ້າເລື່ອງກັນ ລະຫວ່າງຄວາມແຕກຕ່າງ ການພົວພັນກັນຕ່າງປະເທດ ລະຫວ່າງອາເມລິກາກັບລາວ ແລ້ວກະອາເມລິກາກັບຫວຽດນາມເນາະ ມັນມີອັນຕ່າງກັນຢູ່ເດີ ພໍ່ແມ່ພີ່ນ້ອງ. ຄັນຈະເວົ້າແລ້ວບັນຫາມັນຄືກັນເບິດ ຄັນຜ່ານມາແລ້ວ ທີ່ວ່າເສິກສົງຄາມທີ່ຜ່ານມາ ເຮົາກໍຮູ້ດີແລ້ວວ່າອາເມລິກາກັບຫວຽດນາມແຕ່ກ່ອນກໍເປັນສັດຕູກັນນະ ເບີໜຶ່ງ ເວົ້າໃຫ້ກັນເບິດແຫຼະ. ລາວເຮົາກໍຄືກັນ ກໍມີບັນຫາຄືກັນ ແຕ່ວ່າມາຮອດນີ້ເດ້ ເຮົາເບິ່ງເຫັນບໍ່ ແລ້ວກໍເຮົາກໍຕ້ອງເຂົ້າໃຈເລື່ອງການເມືອງຂອງອາເມລິການີ້ແດ່. ເລື່ອງການເມືອງອາເມລິກາແມ່ນແນ່ນອນ ຢູ່ໃນນີ້ການບໍລິຫານບ້ານເມືອງເຂົາເຈົ້າມັນມີສອງພັກເນາະ. ເມື່ອຜູ້ໃດມາກຳອຳນາດບໍລິຫານ ແມ່ນແທ້ ອັນສຽງສ່ວນໃຫຍ່ມັນກໍໄປແບບນັ້ນເນາະ. ແຕ່ວ່າເຮົາຕ້ອງເຂົ້າໃຈ ເຂົາຮ້ອງວ່າຕີພົບລົບໄດ້ຫັ້ນລະ ເຮັດແນວໃດເນາະ ເຮົາກໍບໍ່ເບິ່ງຄືກັນ ເພາະວ່າມັນມີອັນຕ່າງກັນຢູ່ ມີບາງອັນ ເຫັນບໍ່ ທີ່ເຂົາເຈົ້າກໍບໍ່ຕັດ ບໍ່ຍົກເລີກສິດເດ້ ຄືໃຫ້ຫວຽດນາມນີ້ ເຫັນບໍ່ ມັນກໍມີອັນຕ່າງກັນ. ເພາະວ່າຫຍັງ ມັນກໍເລື່ອງການເມືອງ ການພົວພັນລະຫວ່າງການຕ່າງປະເທດ ລະຫວ່າງສອງປະເທດນີ້ລະ. ເຮົາເວົ້າອັນນີ້ມາເພື່ອຫຍັງ ເພື່ອຢາກໃຫ້ທັງອັນນ່າ ຄະນະນຳລາວນີ້ລະ ຫຼືວ່າຜູ້ນຳລາວນີ້ກໍຄວນມີການປ່ຽນແປງ ອັນເຮົາຊິໄດ້ຜົນປະໂຫຍດ ແກ່ປະຊາຊົນລາວ ເຮົາກໍເຮັດ ພໍ່ແມ່ພີ່ນ້ອງພຸ້ນ ຍັງເອົາມາຖືຢູ່ອັນເກົ່າ ມັນບໍ່ໄປ ພໍ່ແມ່ພີ່ນ້ອງ ມັນບໍ່ເດີນເດ້. ເຮັດວິທີແນວໃດ? ອັນນີ້ລະ ເຂົາຮ້ອງວ່ານີ້ລະ ການປ່ຽນແປງ ປ່ຽນແປງ ເຮົາກໍຮ້ອງໃຫ້ມີການປ່ຽນແປງ. ການປ່ຽນແປງມັນກໍມີຫຼາຍແບບ ພໍ່ແມ່ພີ່ນ້ອງ ການປ່ຽນແປງໃນແນວຄິດນະໂຍບາຍການເມືອງ ນີ້ແຫຼະ ຜູ້ນຳພາເຈົ້າກໍຕ້ອງເຮັດ. ດຽວນີ້ຄັນມັນອັນນີ້ເດ້ ຄັນມັນຢຸດສະງັກຢູ່ແບບນີ້ເດ້ ການພົວພັນໃນການໄປມານີ້ ກໍແມ່ນຝ່າຍລັດຖະບານລາວນີ້ລະ ຊິໄກ່ເກ່ຍ ຫຼືວ່າຊິເຮັດກັນແນວໃດກັບອາເມລິກາ ມັນກໍຕ້ອງເວົ້າກັນ ບໍ່ແມ່ນຊິເຊີຍຢູ່ ພໍ່ແມ່ພີ່ນ້ອງ. ຄັນເຮົາພົວພັນກັນໄດ້ນີ້ນະ ເຮົາມີແຕ່ໄດ້ ເວົ້າພໍ່ແມ່ພີ່ນ້ອງ ທາງລາວນີ້ລະໄດ້ ໄດ້ລະ ເພາະວ່າເຮົາ ອັນໃດເຮົາກໍຂາດເຂີນ ເຮົາບໍ່ມີ ເຮົາກໍຕ້ອງການຊ່ວຍເຫຼືອເບິດ. ນີ້ລະ ການໄປການມາຄືກັນ ເຮັດແນວໃດຊິໃຫ້ມັນສະດວກ ໃຫ້ອັນເວົ້າເລື່ອງທີ່ຊະ ເລື່ອງໃຫ້ປະຊາຊົນລາວ ລາວໃນລາວນອກ ໄດ້ໄປກັນຢ້ຽມຢາມກັນ. ຄັນມັນມີການພົວພັນ ມັນສະບາຍດີນະ ຝ່າຍລາວ ສປປ ລາວ ມີແຕ່ແນວໄດ້. ເພາະວ່າຫຍັງ? ພວກລາວນອກນີ້ ເຂົາເຈົ້າກໍເອົາເງິນເມືອຈ່າຍ ເອົາເງິນມາຈ່າຍ ເອົາເງິນໂດລານີ້ມາຈ່າຍຢູ່ ສປປ ລາວ ໃຫ້ເສດຖະກິດເໜັງຕີງດີຂຶ້ນ. ແລະເຂົາເຈົ້າເມືອໃຫ້ບໍ່ ລາງຄົນກໍ ເຮົາກໍເຫັນຄືກັນ ເຂົາເຈົ້າກໍໄປເຮັດທຸລະກິດ ເຂົາເຈົ້າຊິໄປຊື້ບ້ານ ຊື້ດິນ ຊື້ດອນຕ່າງໆ ແລ້ວກໍເຮັດສ້າງເສດຖະກິດຄອບຄົວ ການກະເສດ ບໍ່ ການລ້ຽງສັດປູກຝັງຕ່າງໆ ອັນນັ້ນກໍມັນເປັນສ້າງເສດຖະກິດຢູ່ໃນປະເທດຂອງ ສປປ ລາວ ພໍ່ແມ່ພີ່ນ້ອງ. ເພາະສະນັ້ນ ເຮົາເວົ້າອັນນີ້ຂຶ້ນມາ ຢາກໃຫ້ທາງພາກລັດຫັ້ນ ກໍມີການປ່ຽນແປງແນວໃດ ຊອກຫານະໂຍບາຍແບບໃດ ທີ່ໄດ້ຄວາມສະດວກ ທີ່ໄດ້ຜົນປະໂຫຍດເຂົ້າປະເທດເຈົ້າເອງ ຢາກວ່າຈັ່ງຊັ້ນ. ແຕ່ວ່າເຫັນບໍ່ ມັນກໍເປັນເລື່ອງການເມືອງທີ່ໝູນປ່ຽນແນວໃດ ກໍຕ້ອງມີການຕໍ່ລອງ. ອັນນີ້ລະຄືອາເມລິກາເຮັດໄປຄືກັນ ໂດນັລ ທຣຳ ເຮັດໄປ ເຂົາເຈົ້າກໍຢາກໃຫ້ເຈົ້າຫັ້ນມີການເໜັງຕີງ ມີການຕໍ່ລອງຄືກັນ. ຢູ່ຫັ້ນມັນມີການຕໍ່ລອງເບິດ ຕໍ່ລອງເອົາໄດ້ ເອົາຜົນປະໂຫຍດແນວໃດເຮົາຊິໄດ້ ເຮົາກໍເຮັດ ບໍ່ແມ່ນເຮົາ ອັນນັ້ນເລື່ອງ 50 ປີການຄຽດແຄ້ນສົງຄາມຢູ່ຫັ້ນແຫຼະ ມັນເລື່ອງໜຶ່ງຕ່າງຫາກລະ. ດຽວນີ້ເຮົາເອົາສັດຕູມາເປັນມິດ ເຂົາກໍເຮັດຫຼາຍຢູ່ປະເທດ ເອົາສັດຕູມາເປັນມິດ ເພື່ອຫຍັງ? ກໍເພື່ອຈະໄດ້ຜົນປະໂຫຍດ. ອັນນັ້ນມັນຜ່ານໄປແລ້ວ. ດຽວນີ້ໂລກມັນມີວັດທະນາການເບິດ ໝົດທຸກສິ່ງທຸກຢ່າງ ແນວຄິດຂອງຄົນມັນກໍມີການວັດທະນາການ ບໍ່ແມ່ນເຮົາຊິເອົາໂຕເກົ່າ ອັນແນວເກົ່າມາຄຽດແຄ້ນກັນ. ທີ່ລະຫຼາຍ ຜ່ານມາເຮົາເວົ້າ ເຮົາເຮັດລາຍການອອກມານີ້ ມັນຈະມາດ່າເຮົາ ເຮົາແຄ່ເວົ້າໄປນີ້ ຜົນປະໂຫຍດແມ່ນເລື່ອງຂອງປະຊາຊົນລາວເດ້ ທີ່ໄດ້ຮັບ ສຳຄັນທີ່ສຸດແມ່ນປະຊາຊົນລາວ ລູກຫຼານລາວ ຢູ່ໃນປະເທດ. ເຮົາເຮັດໄປ ອັນນີ້ເຮົາເຮັດເພື່ອຫຍັງ? ເຮັດເພື່ອປະຊາຊົນລາວຢູ່ໃນປະເທດລະ ເພາະວ່າພວກທ່ານເວົ້າບໍ່ໄດ້ ຊິສະເໜີຫຍັງບໍ່ໄດ້ ເພາະວ່າພາກລັດເພິ່ນບໍ່ຍອມຮັບແນວຄິດອັນຕິດອັນຕ່າງ. ບັດຢູ່ໃນໂລກເສລີນີ້ ເຂົາຍອມຮັບ ເຂົາຟັງເດ້ ອັນແນວຄິດອັນເຈົ້າແຕກຕ່າງ ມັນຕ້ອງຍອມຟັງແນວຄິດອັນແຕກຕ່າງ ວ່າມັນຖືກຕ້ອງ ມັນດີບໍ່ ດີບໍ່ດີ. ເຮົາເອົາໂຕນີ້ ມັນດີໄດ້ຜົນປະໂຫຍດບໍ່ແກ່ຊາດ? ແມ່ນເຂົາເຮັດໂລດ ເຫັນບໍ່ ຄືຫວຽດນາມ ເຂົາເຈົ້າກໍປ່ຽນ ມີການປ່ຽນແປງ ເຫັນບໍ່ ປ່ຽນແປງເລື່ອງແນວຄິດ ປ່ຽນການເລື່ອງການພົວພັນຕ່າງໆ. ຢາກໃຫ້ວ່າຈັ່ງຊັ້ນ ອັນນີ້ລະເຮົາເວົ້າເພື່ອຢາກໃຫ້ຜູ້ນຳ ສປປ ລາວ ມີການຕື່ນໂຕ ແລະໃຫ້ປ່ຽນແປງ ເຮັດແນວໃດມັນຊິດີຂຶ້ນ ໄດ້ຜົນປະໂຫຍດແກ່ຊາດລາວ ໃຫ້ແກ່ປະຊາຊົນລາວ ແມ່ນຫຼາຍເປັນປະຊາຊົນລາວຢູ່ໃນຫັ້ນລະ. ຢາກວ່າຈັ່ງຊັ້ນ. ເອົາ ຂ້າພະເຈົ້າຂໍໂຈະນີ້ກ່ອນ. ຂ້າພະເຈົ້າຢາກຂໍຂອບໃຈນຳທ່ານໄມໂຄ ຢາກຂໍເສີມຄຳເຫັນຂອງທ່ານໄມໂຄ ແພງດີ ໂດຍສະເພາະນະ ມັນກ່ຽວກັບເລື່ອງການບໍລິຫານປະເທດ ແລະ ທິດທາງ ແລະ ຄວາມຄິດຂອງການເດີນແຕ້ມເລື່ອງການເມືອງຕ່າງໆ ການເສດຖະກິດຕ່າງໆ ສະຖານະການ ໂດຍສະເພາະແລ້ວມັນເວົ້າເລື່ອງກ່ຽວກັບພວກລາວນອກນີ້ ຊຶ່ງເປັນຊັບສົມບັດອັນມະຫາສານ. ຖ້າຫາກພາກລັດຫັ້ນນາ ເຮັດຖືກຕ້ອງ ແກ້ໄຂຖືກຕ້ອງ ຮຽນບົດຮຽນດຽວກັບຫວຽດນາມຫັ້ນກໍ ລາວເຮົາກໍຈະມີລາຍໄດ້ໄຫຼເຂົ້າປະເທດຢ່າງມະຫາສານເດ້. ອັນນີ້ເດີ ທ່ານຜູ້ຕິດຕາມລາຍການພວກເຮົາ ເວົ້າງ່າຍໆ ລາຍໄດ້ມາຈາກໃສ? ຖ້າກົດໝາຍຢູ່ໃນ ສປປ ລາວ ມີການປະກັນຄວາມປອດໄພ ແລະ ຊີວິດການເປັນຢູ່ຂອງຄົນຕ່າງປະເທດນີ້ນະ ພວກຕ່າງປະເທດນີ້ ດຽວນີ້ຄົນລາວນີ້ມັນເປັນລ້ານພຸ້ນນະ ຊິກິນເບ້ຍບຳນານແລ້ວກໍຊິກັບຄືນເມືອເດ້ ກັບຄືນເມືອສ້າງສາ ຊ່ອຍສ້າງສາປະເທດ. ບໍ່ແມ່ນໄປກຳອຳນາດດອກ ຟັງດີໆ ພັກລັດເດ້ ກັບຄືນເມືອຊ່ອຍສ້າງສາປະເທດ ແມ່ນເຂົາເຈົ້າເອົາເງິນນີ້ເມືອໃຊ້ເມືອຈ່າຍຢູ່ເມືອງລາວ. ໂດຍສະເພາະສາມຄົນຂ້າພະເຈົ້ານີ້ ບໍ່ໄດ້ເວົ້າອ້າງ ບໍ່ຫຍັງ ຕາມທຳມະດາໂລດ ມີເງິນຢ່າງໜ້ອຍບຸລຸດລະຜູ້ໜຶ່ງເປັນໝື່ນ ໝື່ນໂດລາ ແຕ່ລະເດືອນເດ້ ເມືອຊ່ອຍສ້າງສາພັດທະນາປະເທດ. ບໍ່ຂໍກຳອຳນາດແມ່ນຫຍັງ ບໍ່ແມ່ນ ບໍ່ ຢ່າໃຫ້ພັກລັດນັ້ນເຂົ້າໃຈຈັ່ງຊັ້ນ. ພີ່ນ້ອງປະຊາຊົນລາວທັງຫຼາຍກໍເຊັ່ນດຽວກັນ. ພວກເຮົາບໍ່ມີຄວາມຫວັງດອກ ຢາກຊິເມືອກຳອຳນາດ ຈັ່ງຊັ້ນຈັ່ງຊີ້ ອັນຕາມຄວາມເວົ້າຂອງພັກລັດເວົ້າ. ໃຫ້ຮຽນຕາມບົດຮຽນຂອງຫວຽດນາມ ອັນທີ່ເຂົາເຈົ້າເຮັດກັນປັດຈຸບັນນີ້ນີ້. ຫວຽດນາມມັນຖືກເຊື້ອເຊີນເຂົ້າໄປຢູ່ໃນອັນ ບອກວ່າ Peace Board ນະ ສະພາສັນຕິສຸກຂອງໂລກຫັ້ນນະ. ປະທານາທິບໍດີທຣຳໄດ້ປະກາດກໍເສຍເງິນ 1,000 ລ້ານໂດລາເດ້. ຫວຽດນາມມີປັນຍາເສຍເດ້ ໄມໂກ້ ທ່ານພີ່ນ້ອງປະຊາຊົນລາວເອີຍ. ຢາກໃຫ້ທັງຂັ້ນການ ທັງຂັ້ນຜູ້ນຳລາວນີ້ ພັກປະຊາຊົນປະຕິວັດລາວນີ້ ໃຫ້ມອງການໄກຂອງຊາດຊະ. ຢາກໃຫ້ພວກທ່ານຫັ້ນນະ ບໍ່ຟັງພວກເຮົາດອກ ໃຫ້ຟັງຂອງຄຳຂອງທ່ານປະທານໄກສອນຂອງພວກທ່ານຫັ້ນນະ ທີ່ເວົ້າໄວ້ດົນເຕີບແລ້ວ ແລະກໍແມ່ນທ່ານ ທອງລຸນ ສີສຸລິດ ຫັ້ນ ນຳອອກມາເວົ້າອີກກໍ. ທ່ານໄກສອນ ພົມວິຫານ ເພິ່ນໄດ້ສັ່ງໄວ້ຈັ່ງຊີ້ ເພິ່ນໄດ້ເຕືອນໄວ້ວ່າ ເວລາທີ່ພັກລັດຫັ້ນນະ ກຳອຳນາດນັ້ນ ພະນັກງານ ສະມາຊິກຂອງພັກລັດຫັ້ນກໍມັກເກີດພະຍາດອາດຍາສິດ ເປັນເອກະຊົນ ເປັນພະຍາດເຈົ້ານາຍ. ເອົ້າ ບາດນີ້ ເຫັນແກ່ໂຕ ສ້າງພັກພວກທ້ອງຖິ່ນຄັບແຄ້ນ ສໍ້ລາດບັງຫຼວງ. ເພິ່ນເຕືອນສະມາຊິກຂອງເພິ່ນໃດ໋ ທ່ານໄກສອນ ພົມວິຫານ ຂໍໃຫ້ພວກທ່ານທຸກຄົນ ສະມາຊິກພັກລັດນັ້ນ ຄວນຈົດຈຳຄຳເຕືອນນີ້ຂອງທ່ານໄກສອນ ພົມວິຫານ. ບໍ່ຈຳເປັນຟັງພວກເຮົາດອກ ບໍ່ຈຳເປັນຟັງຄວາມທ່ານໄມໂກ້ ເພັງດີ ທ່ານຈັນສີດອກ ບໍ່ ຂ້າພະເຈົ້າດອກ ບໍ່. ອັນນີ້ເພື່ອຫຍັງ? ເພິ່ນເວົ້າອີກເດ້ ທ່ານໄກສອນ ເພິ່ນເນັ້ນໜັກອີກເດ້ ເພື່ອປັບປຸງແກ້ໄຂ ບູລະນະແນວທາງນະໂຍບາຍຂອງພັກລັດໃຫ້ແທດເໝາະສອດຄ່ອງກັບເງື່ອນໄຂໃນການພັດທະນາປະເທດຢ່າງຈິງຈັງ. ນີ້ລະ ຄຳເວົ້າໂຕນີ້ຫັ້ນແມ່ນທ່ານ ອັນນ່າ ໄກສອນ ໄກສອນ ພົມວິຫານ ເພິ່ນເວົ້າ ແຕ່ວ່າມີຜູ້ໜຶ່ງອີກເອົານຳມາເວົ້າອີກ ແລ້ວກໍຖືກປົດອອກຈາກພັກລັດໄປແລ້ວ. ເພິ່ນເຄີຍເປັນນາຍົກຫັ້ນນາ ທ່ານໄມໂກ້ ເພັງດີ ທ່ານພານຄຳ ວິພານຄຳ ມັນກໍຖືກປົດໄປແລ້ວ. ເພິ່ນກໍເຄີຍເວົ້າຄືກັນ ເພິ່ນກໍເນັ້ນໜັກໂຕດຽວກັນນີ້ລະ. ພັກລັດເອີຍ ທ່ານ ທອງລຸນ ສີສຸລິດ ເອີຍ ທ່ານ ໄຊສົມພອນ ພົມວິຫານ ເອີຍ ທ່ານໄກສອນໄດ້ສັ່ງໄວ້ ພວກທ່ານລືມແລ້ວບໍ? ພວກທ່ານຫັ້ນນະ ຄັນອອກປາກຄຳໃດຄືວ່າໄກສອນ ພົມວິຫານ ຜູ້ນຳອັນຍິ່ງໃຫຍ່ຫັ້ນນະ ພວກທ່ານຖືເອົາຮູບສ້າງຫົວກະໂຫຼກ ຕິດຕັ້ງໄວ້ເທິງສະພາປະຊຸມກັນທຸກເທື່ອ ປິ່ນໜ້າໃສ່ທ່ານເພິ່ນຫຼຽວລົງມາ ພວກທ່ານລືມແລ້ວບໍ? ຫຼືວ່າພວກທ່ານປະຕິບັດແບບກັບປະຊາຊົນລາວນີ້ ທຳທ່າຊື່ໆ ເບິ່ງຊື່ໆ ແຕ່ວ່າຫາກພວກທ່ານນັ້ນ ປັບປຸງທິດທາງຂອງພວກທ່ານນັ້ນ ໃຫ້ສອດຄ່ອງກັບເງື່ອນໄຂ ເງື່ອນໄຂຂອງພວກທ່ານນັ້ນເອງແດ່ນີ້ ບໍ່ແມ່ນເງື່ອນໄຂຂອງປະຊາຊົນຂອງປະເທດຊາດເດ້ ທ່ານໄມໂກ້ ເພັງດີ. ຂ້າພະເຈົ້າຢາກວ່າຈັ່ງຊັ້ນ ເຕືອນສະຕິມາອີກ ໃຫ້ເຊື່ອທ່ານໄກສອນ ເອົາຄຳເວົ້າໂຕຂອງເພິ່ນເວົ້ານີ້ນະ ໃຫ້ປະຕິບັດໂຕນີ້ໃຫ້ລ່ອນ ແລ້ວກະປະເທດລາວກໍຊິຈະເລີນ ປະຊາຊົນລາວກໍຊິໄດ້ຢູ່ດີກິນດີເດ້ນີ້ ທ່ານໄມໂກ້ ເພັງດີ. ຂ້າພະເຈົ້າຂໍເວົ້າຈັ່ງຊັ້ນ. ມີຫຍັງເພີ່ມເຕີມບໍ່ ທ່ານຈັນສີ? ຢາກເພີ່ມອັນໜຶ່ງ ເຊີນເລີຍ ກ່ອນຈະລາຈາກກັນນີ້ເນາະ ຂ້າພະເຈົ້າຢາກເພີ່ມອັນນີ້ນະ ຂອງອັນນະ ໂຄງການຂອງໂດນັລ ທຣຳນີ້ນະ The Board of Peace ນີ້ແຫຼະ ເລື່ອງຄະນະກຳມະການເລື່ອງສັນຕິພາບນີ້ກໍ ເຫັນບໍ່ ເປັນຫຍັງອິນໂດເນເຊຍບໍ ຫວຽດນາມບໍ ຂະເໝນບໍ ຈຶ່ງເຂົ້າຮ່ວມ ຕົກລົງເຂົ້າຮ່ວມ ເຂົາເຈົ້າເຂົ້າໃຈເດ້ ພໍ່ແມ່ພີ່ນ້ອງ ເຂົາເຈົ້າຊິເອົາໂອກາດນີ້ແຫຼະ ເພື່ອຫາຜົນປະໂຫຍດໃນລັດນະໂນທີເດ້. ມາຄິດເບິ່ງແລ້ວນີ້ ມັນຖືກຕ້ອງເດ້ພໍ່ແມ່ພີ່ນ້ອງ ເພາະວ່າເຂົາເຈົ້າກໍຢາກໄດ້ຜົນປະໂຫຍດຄືກັນ. ຄັນເຈົ້າໄປນຳໂດນັລ ທຣຳ ບາງທີນີ້ການພົວພັນຕ່າງປະເທດອາດຈະຍືດຍານລົງໃຫ້ ເພາະວ່າທຸກສິ່ງທຸກຢ່າງມັນກໍຈະໄດ້ຜົນປະໂຫຍດເບິດ ການເມືອງແມ່ນເວົ້າເລື່ອງຜົນປະໂຫຍດເບິດ ບໍ່ໜ້ອຍກໍຫຼາຍ ພໍ່ແມ່ພີ່ນ້ອງ. ເພາະວ່າໂຄງການລາວກໍຢູ່ 3 ປີ ບາງທີຮອດ 3 ປີແລ້ວ ລາວບໍ່ໄດ້ຕໍ່ອີກ ກໍເປັນເລື່ອງໜຶ່ງຕ່າງຫາກ ເຫັນບໍ່? ເຮົາມາເບິ່ງແລ້ວ ເຫັນບໍ່? ຄືຂະເໝນຄືກັນ ກໍເລີຍສວຍໂອກາດເຂົ້າຮ່ວມ ເຫັນບໍ່? ຫວຽດນາມຄືກັນ ອິນໂດເນເຊຍຄືກັນ ເຫັນບໍ່? ເຂົາເຈົ້າເອົາໂອກາດນີ້ລະ ເພື່ອເປັນຜົນປະໂຫຍດແກ່ຊາດເດ້ ຈະເຂົ້າຮ່ວມ. ຫຼັງຈາກ 3 ປີລະ ບໍ່ຮູ້ຈັກວ່າມັນຊິເປັນແນວໃດ ຫຼືວ່າບໍ່ເຮັດຕໍ່ ຫຼືວ່າອອກ ກໍເວົ້າບໍ່ໄດ້. ອັນນີ້ເພື່ອຫຍັງ? ກໍເພື່ອຜົນປະໂຫຍດ ເຂົາເຮັດເພື່ອຜົນປະໂຫຍດແກ່ປະເທດຂອງເຂົາ. ໃຫ້ເຂົ້າໃຈເດ້ພໍ່ແມ່ພີ່ນ້ອງ ຂ້າພະເຈົ້າ ເລື່ອງການເມືອງແມ່ນຜົນປະໂຫຍດເບິດ ບໍ່ໜ້ອຍກໍຫຼາຍ. ອັນນີ້ລະກໍຝາກຫາຜູ້ນຳລາວຄືກັນ ແນວໃດເຮົາຊິໄດ້ຜົນປະໂຫຍດ ກໍເຮັດຄືກັນ ພໍ່ແມ່ພີ່ນ້ອງ. ເອົາ ຂ້າພະເຈົ້າຂໍຈົບມີເທົ່ານັ້ນ. ທ່ານຈັນສີເດ້ ມີຫຍັງບໍ່? ກໍຢາກເພີ່ມອີກໜ້ອຍໜຶ່ງເນາະ ການປ່ຽນແປງຕ່າງໆ ລະຫວ່າງລາວກັບຕ່າງປະເທດນະ ແປວ່າມັນກໍຂຶ້ນຢູ່ກັບຜູ້ນຳແຫຼະ. ຖ້າເຈົ້ານຳບໍ່ດີ ເຮັດວຽກບໍ່ດີຕໍ່ຕ່າງປະເທດ ຕົວຢ່າງເນາະ ຄືມະຫາອຳນາດ ທ່ານທຳລາວເຮັດນັ້ນ ແປວ່າບາງຄົນກໍວ່າບໍ່ມັກບໍ່ນັ້ນ ແປວ່າທຳມະດາແລ້ວ ຄັນສົມມຸດວ່າຄືເວົ້າຫຍໍ້ໆ ເວົ້າໃກ້ໆນີ້ ຄືເຈົ້າເປັນພໍ່ເປັນແມ່ເປັນນັ້ນ ລູກຫຼານເຮັດບໍ່ດີ ເຈົ້າບໍ່ຕັກບໍ່ເຕືອນ ຫຼືວ່າໃຫ້ຄວາມຄິດຄວາມເຫັນຫຍັງ ມັນທາງທີ່ດີ ເຈົ້າລະບໍ່ໄປ ລາວກໍຕ້ອງແນະນຳໃຫ້ຮູ້ວ່າໂຕນັ້ນມັນດີ ໂຕນີ້ມັນບໍ່ດີ. ຄືວ່າຜູ້ໃດຄັດຄ້ານນັ້ນ ກໍເປັນເລື່ອງຂອງແຕ່ລະຄົນ ບາງເທື່ອມັນກໍໂຊກດີ ແຕ່ລະຄົນນັ້ນມັນກໍບໍ່ຄືກັນເນາະ. ອັນນີ້ກໍການປະຕິບັດຕ່າງໆນັ້ນ ເຂົາເຈົ້າກໍຄິດວ່າເຂົາເຈົ້າເຮັດຖືກ ແຕ່ວ່າຄັນເຈົ້າບໍ່ມັກ ມັນກໍເລື່ອງຂອງເຈົ້າ. ແຕ່ຜົນສຸດທ້າຍມາກໍມະຫາອຳນາດ ມັນ ຄັນເຂົາບໍ່ເຮັດແນວນັ້ນ ເຂົາເຈົ້າກໍຄຸມໂລກບໍ່ໄດ້ແຫຼະ ພໍ່ແມ່ພີ່ນ້ອງລາວນີ້ ບໍ່ໃຫ້ເຂົ້າໃຈວ່າອາເມລິກາບໍ່ດີແນວນັ້ນ. ຄັນບໍ່ດີເປັນຫຍັງອາເມລິກາໄດ້ເປັນມະຫາອຳນາດຂອງໂລກຢູ່ປັດຈຸບັນນີ້? ຢາກໃຫ້ວ່າພໍ່ແມ່ພີ່ນ້ອງລາວໃຫ້ເຂົ້າໃຈວ່າ ມະຫາອຳນາດກັບປະເທດນ້ອຍໆ ແລ້ວເຮົາຊິໄປຕໍ່ວ່າແນວໃດເຂົາເຈົ້າໄດ້? ມີແຕ່ວ່າ ຖ້າວ່າມີນັ້ນກໍມີແຕ່ວ່າໂຕໃດທີ່ມັນ ປະເທດເຮົາເຮັດບໍ່ໄດ້ ເຮົາກໍຮ້ອງຂໍນຳເຂົາເຈົ້າໃຫ້ຊ່ວຍເຫຼືອປະເທດຂອງທ່ານເອງເນາະ. ອັນນີ້ກໍຢາກໃຫ້ຄວາມຄິດຄວາມເຫັນເທົ່ານັ້ນແຫຼະ. ຂອບໃຈ. ໂອເຄ ສະແດງວ່າເວລາຂອງເຮົາກໍໝົດແລ້ວເນາະ. ທ່ານໄມເຄິລເຮນ ມີຫຍັງເພີ່ມບໍ່? ເບິດລະສຳລັບແລງມື້ນີ້. ໂອເຄ ສຳລັບທ່ານຜູ້ຕິດຕາມລາຍການພວກເຮົາ ລາຍການທີ່ທ່ານຊົມໃນປັດຈຸບັນນີ້ ແມ່ນລາຍການຮ້ອງວ່າເຈາະບັນຫາຊອກຫາທາງອອກປະຈຳອາທິດ ຊຶ່ງນຳສະເໜີ ມາສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ເວລາມື້ນີ້ໄດ້ໝົດລົງແລ້ວ ແຕ່ວ່າຂ້າພະເຈົ້າຢາກຂໍສັນຍາວ່າ ສະພາບການຂອງໂລກມີການປ່ຽນແປງ ສັບໄວທີ່ສຸດ ໄວວາທີ່ສຸດ ໂດຍສະເພາະສະຖານະການໃນເມືອງຈີນເດີ ປັດຈຸບັນນີ້ມີບັນຫາຫຍຸ້ງຍາກໜັກທີ່ສຸດ. ທ່ານ ສີຈິ້ນຜິງ ສັ່ງປົດຫົວໜ້າສູນກາງທະຫານເດ້ ຂອງຈີນ ສູງສຸດຂອງຈີນເດ້ ທ່ານນາຍພົນ ແຊງຢູເຊຍ ແລ້ວກໍອີກສີ່ຄົນ ນາຍພົນອື່ນຖືກຈັບເບິດ. ດຽວນີ້ບໍ່ຮູ້ຈັກວ່າສະຖານະການຊິຕົກ ຫຼືຊິອອກມາໃນຮູບໃດ ເພາະວ່າທ່ານ ແຊງຢູເຊຍ ນີ້ກໍເປັນຄົນມີອິດທິພົນສູງສຸດ ນຳເບີ 2 ຂອງການປົກຄອງຂອງຈີນ ພັກຄອມມູນິດຈີນລະ ແຕ່ວ່າຖືກຈັບ. ແຕ່ວ່າຂ້າພະເຈົ້າຊິມີຂ່າວລາຍລະອຽດມານຳສະເໜີໃນອາທິດຕໍ່ໄປ. ໃນມື້ນີ້ເວລາຂອງພວກເຮົາໄດ້ໝົດລົງແລ້ວ. ຂໍຂອບໃຈໃນເວລາອັນມີຄ່າຂອງພວກທ່ານ ທີ່ນຳຕິດຕາມລາຍການຂອງພວກເຮົາ ໃຫ້ກຳລັງໃຈພວກເຮົາຢູ່ຕະຫຼອດມາ. ປີໃໝ່ 2026 ນີ້ ພວກເຮົາຈະໄດ້ນຳເອົາຕ່າງໆ ຂໍ້ມູນຕ່າງໆ ໂດຍສະເພາະກ່ຽວກັບແຜນການພັດທະນາ 5 ປີນີ້ ມາລົງລາຍລະອຽດໃຫ້ຮູ້ຈັກວ່າ ເພິ່ນຂາຍຝັນຊື່ໆບໍ ຫຼືເພິ່ນຕົວະຊື່ໆບໍ ຫຼືເພິ່ນຊິປະຕິບັດໄດ້ບໍ? ສິ່ງທີ່ເພິ່ນປະຕິບັດໄດ້ຫຼືບໍ່ໄດ້ ພວກເຮົາຈະນຳມາເຜີຍແຜ່ກັນໃຫ້ຮູ້ຈັກ ແລະ ເຂົ້າໃຈນຳກັນ. ມື້ນີ້ເວລາຂອງພວກເຮົາໝົດລົງແລ້ວ. ຂໍໃຫ້ທຸກໆທ່ານທີ່ຊົມລາຍການພວກເຮົາ ຈົ່ງມີຄວາມໂຊກດີ ນອນຫຼັບຝັນດີຕະຫຼອດຄືນ. ສະບາຍດີ ຂໍລາໄປກ່ອນ. ສະບາຍດີ ສຳລັບແລງມື້ນີ້ເນາະ. ໂອເຄ ບາຍບາຍ.